ຊີ້ເນາະ ມາບໍ່ທັນຄົບໄປນີ້ເນາະ ມາບໍ່ທັນຄົບ ລົດຕາຍມັນກໍມີນີ້ດອກເນາະ. ຍາມຝົນເດ້ ຕົວນີ້ຊ່ວງຝົນໄດ້ໃຫ້ໂອກາດພັດທະນາເຈົ້າຂອງຊ່ວງນີ້ເນາະ ເພາະວ່າດຽວຊ່ວງແລ້ງກໍຄານັ້ນຄານີ້ ເອົາເກົ້າອີ້ມາ ບໍ່ແມ່ນກຳລັງປີໜຶ່ງຜ່ານມາ ຢູ່ມາ 18 ປີ ຕັ້ງແຕ່ສະໝັກທຸລະກິດມາໃໝ່ໆ ຍັງບໍ່ທັນມີຜູ້ໃດພໍ້ອີ່ຫຼີ. ຄົນທີ່ເຂົາເອົາຄວາມບໍ່ພ້ອມໄປພໍ້ ເຂົາລວຍລະ. ເພິ່ນມີແຕ່ບໍ່ພ້ອມ ມີແຕ່ບັນຫາ ກໍເປັນຈັ່ງຊີ້ມາ 18 ປີ ບໍ່ທັນມີຜູ້ໃດພ້ອມ 100% ໄປພ້ອມເດີ ກໍຊິຖວາຍຊີວິດ ແຕ່ກໍມີຫຍັງກໍຍັງມີໜ້ອຍຢູ່ນະ ຍັງມີຈົ່ມ ອັນນີ້ກໍທຳມະດາ ແຕ່ເຂົາເຈົ້າກໍລວຍເບິດທຸກຄົນເດີ. ສະນັ້ນຍາມຝົນກໍທຳມະດາເນາະ ຝົນກໍຕ້ອງຕົກເລີຍ ຈັ່ງຊັ້ນ ບັດຍາມມັນເຊົາຕົກ ບໍ່ເຫັນຊິເຮັດວຽກ. ອັນນີ້ກໍໄດ້ ພໍ່ໃຫຍ່ເຂົາບໍ່ມີ ມັນລົດລົ້ມເນາະ ລົດລົ້ມກໍມື່ນ ກໍທຳມະດາ ກໍລົ້ມນຳມັນມື່ນ ເຂົາຈະຈັ່ງຊີ້ ບໍ່ມີຫຍັງພິເສດກວ່ານັ້ນເດ້ ເຂົ້າໝໍ ໝໍເຢັບແລ້ວກໍເຊົາ ບໍ່ມີຫຍັງຫຼາຍກວ່ານັ້ນ ແລ້ວໄປເບິ່ງກັນຕາມນ້ຳໃຈແມ່ນບໍ່? ຫຼືຊິມີຜູ້ໃດໄປເຂົ້າສິງແລ້ວໃຫ້ເຊົາບໍ່? ມັນບໍ່ມີ. ໃຫ້ເຂົ້າໃຈວ່າເອົາຄວາມຈິງເປັນຕົວຕັ້ງ. ໂຕພໍ່ໃຫຍ່ເຂົາບໍ່ມີ ຊິພັກອີກ 3 ເດືອນ ລາວພັກມາແລ້ວ 8 ເດືອນ ບໍ່ເຮັດຫຍັງ ແລ້ວຊິພັກອີກຊິເປັນອີ່ຫຍັງ ແມ່ນບໍ່? ໃຫ້ເຂົ້າໃຈວ່າລາວບໍ່ໄດ້ເຮັດອີ່ຫຍັງມາຢູ່ແລ້ວ ມີແຕ່ຊື້ຂອງຂາຍຂອງໄປ ມາລອກມາແນບຊື່ໆ ກັບລາວໄປລອກ. ແຕ່ຖ້າມັນ ລາວບໍ່ແມ່ນຄົນນຳພາບໍລິສັດຍິ່ງໃຫຍ່ເດ້ ເຂົາຈັ່ງຊີ້ຊະ. ສະນັ້ນ ສ່ວນກໍໄປເບິ່ງກັນ ແຕ່ສ່ວນວຽກບໍ່ກ່ຽວກັນເນາະ. ໃຫ້ເຂົ້າໃຈຈັ່ງຊີ້ເດ້ ຄວາມຈິງມັນຈັ່ງຊັ້ນ ຄືເອົາຄວາມຈິງມາຕັ້ງ ເຮົາບໍ່ໄດ້ສົນໃຈປານນັ້ນວ່າຊັ້ນຊະ. ໃຫ້ເຂົ້າໃຈ ຂ້າພະເຈົ້າຈະບໍ່ເອົາຄວາມເຊື່ອມາຕົວຕັ້ງເດີ ເຂົາຈະເອົາແຕ່ຄວາມຈິງມາເວົ້າ. ຖ້າເຈົ້າຜິດຄຳເວົ້າຂ້ອຍ ເຈົ້າກໍລົ້ມໂລດ ເຈົ້າໄປບໍ່ໄດ້ຄືເກົ່າ. ຂ້ອຍເວົ້າຄວາມຈິງເດ້ເຈົ້າ ແບບຄຳວ່າ ນີ້ ຄົນນັ່ງຢູ່ນີ້ ຢືນຢູ່ນີ້ກໍຕາຍ ທຸກທ່ານກໍຕາຍ ເຄຍ ເວົ້າໃຫ້ຂ້ອຍຕາຍ ບໍ່ວ່າເຈົ້າຊິບໍ່ຕາຍ ເຈົ້າບໍ່ຂຶ້ນມາເພິ່ນຊິບໍ່ຕາຍ ແມ່ນບໍ່? ເຈົ້າເຄຍເອງນະທຸກທ່ານ. ກໍຄວາມຈິງແມ່ນບໍ່ແມ່ນ? ເອົ້າ ມັນກໍແມ່ນ ຊິເອົາຫຍັງມາກມາຍ ກໍເຂົ້າໃຈແລ້ວກໍພໍຫັ້ນນະ ເຄຍ. ເວົ້າວ່າຂ້ອຍຊິຕາຍ ວ່າຊັ້ນຕິ. ກໍລອງເຮັດເຊັນສັນຍາໃຫ້ຄັກແນ່ເບິ່ງ ເຂົາເຈົ້າບໍ່ຕາຍ ຂ້ອຍຊິໃຫ້ເບິດມໍລະດົກຂ້ອຍນີ້ ແມ່ນບໍ່? ຄັນຕາຍ ຂ້ອຍເອົາເບິດມໍລະດົກເຈົ້າໄດ້ສອງສາມກະວ່າ ແມ່ນບໍ່ລະ? ນີ້ ເຈົ້າຊິກ້າເຊັນບໍ່ລະ? ເຮັດຫຍັງ ຂ້ອຍເວົ້າຄວາມຈິງຢ່າງດຽວ ຂ້ອຍຈະບໍ່ເວົ້າຄວາມເຊື່ອ. ອັນເຊື່ອເດີ ຄັນອີ່ຫຍັງກະແຕ່ງອອກຈາກຂ້າພະເຈົ້າ ຄືເອົາຄວາມຈິງມາເປັນຕົວຕັ້ງ. ຈະບໍ່ມີຄວາມເຊື່ອ ບໍ່ມີວ່າຜູ້ນັ້ນຈັ່ງຊັ້ນ ຜູ້ນີ້ຈັ່ງຊີ້ ຜູ້ນີ້ຮັກ ບໍ່ມີ. ມີແຕ່ຄວາມຈິງແບບນີ້ ໃຜເຮັດຈັ່ງຊີ້ກໍໄດ້ຈັ່ງຊີ້ ແມ່ນກໍໃຜເຮັດຈັ່ງຊັ້ນ ແລ້ວກໍພໍນະ. ນີ້ຄືວ່າແກນນຳເຮົາກໍປະມານນັ້ນນະເນາະ. ໃນລະຫວ່າງນີ້ເຮົາຄຸຍກັນໄປນຳນະເນາະ ຄຸຍກັນໄປນຳ ໂສເລກັນໄປນຳ. ມື້ນີ້ຫົວຂໍ້ຫຼັກທີ່ເຮົາຈະລົມກັນຄື ປະຖົມນິເທດຜູ້ບໍລິຫານ ນັ້ນກໍໝາຍຄວາມວ່າ ຜູ້ທີ່ເປັນຜູ້ນຳເກົ່າ ຜູ້ນຳໃໝ່ເນາະ ມາຮັບການປະຖົມນິເທດ ຮຽນຮູ້ເພິ່ນຈະເດີນຕໍ່ຈັ່ງໃດ ແລ້ວກໍຊິມີການວາງແຜນງານກັບມື້ແລງມີປາຕີ້ເນາະ. ສະນັ້ນປາຕີ້ມື້ແລງນີ້ ໃຜມີຄວາມ ໂອ້ ທີ່ຈິງເຮົາໄປເມື່ອກີ້ນີ້ມ່ວນເດ້ ມ່ວນເມື່ອກີ້ ນັກຮ້ອງກໍຫຼາຍໆ ເພາະວ່າເປົ້າໝາຍຂອງບໍລິສັດທາງນີ້ ເຮົາຕ້ອງການນັກຮ້ອງມາແທນນຳບໍລິສັດຢູ່ແລ້ວເນາະ. ຢາກໄດ້ມາ ແຕ່ຄັນເຮົາຊິຍອມໄປໂລດ ຢ້ານເຈົ້າບໍ່ໄດ້ເປັນຄົນຂອງຂ້ອຍ ເພາະວ່າຂ້ອຍບໍ່ເອົາຄົນທີ່ບໍ່ແມ່ນຄົນຂອງຂ້ອຍມາເປັນນັກຮ້ອງບໍລິສັດ ເຂົ້າໃຈຄວາມໝາຍເນາະ. ຊັ້ນເຈົ້າເປັນຄົນຂອງຂ້ອຍ 100% ຂ້ອຍໃຫ້ເຈົ້າດູແລທັງໝົດເລີຍ ຈັ່ງຊີ້ນະ. ສະນັ້ນເຮົາກໍຄັດກັນມາ ຄັດກັນມາ ຄັດກັນມາ ຖ້າຜູ້ໃດມາເປັນກຳມະການບໍລິຫານຈັ່ງຊີ້ຂຶ້ນມາແລ້ວ ກໍໝາຍວ່າເຮົາກໍບັນຈຸເປັນຫ້ອງປະຈຳ ແລະ ຫ້ອງປະຈຳ ຫ້ອງປະຈຳ. ສະນັ້ນມື້ແລງນີ້ ຄຸຍກັບອາຈານນັກດົນຕີເພິ່ນແລ້ວເນາະ ຄຸຍກັບຜູ້ດູແລເພິ່ນແລ້ວວ່າ ໃຜມີຄວາມສາມາດຫຍັງໃຫ້ຫຼິ້ນເຕັມທີ່ມື້ແລງ ເຈົ້າຫຼິ້ນໂລດເນາະ. ທາງເຮົານີ້ຈະຖ່າຍວິດີໂອລົງຢູທູບໃຫ້ເນາະ ແລ້ວກໍຄັດເອົາ ຜູ້ໃດວ່າ ຂ້ອຍບໍ່ກ້າ ຂ້ອຍບໍ່ຫານ ເຈົ້າກໍຕ້ອງຫາວິທີ ຄັນມັກກໍເຮັດໂລດນະ ບໍ່ມີວ່າ ຂອງເວລາງານທຸກວັນເສົາຈັ່ງຊີ້ ຄືເອີ້ນວ່າວົງດົນຕີເຂົາມາຊ້ອມວົງກັບເຮົານະ ຊ້ອມນັກຮ້ອງໄປເລີຍ ບັດຍາມຮອດເອົາໄປໃສ່ງານເຂົາດຶງໄປໂລດຈັ່ງຊີ້ນະ ເຂົ້າໃຈບໍ່? ເຂົາບໍ່ມີເວລາເອີ້ນກັນມາ ມາເດີ ມາຊ້ອມເດີ ຄືຢ່າງວົງດົນຕີໃຫຍ່ໆເຂົາເດີ ເຮົາບໍ່ໄດ້ຫາເງິນແນວນັ້ນນີ້ ແມ່ນບໍ່? ແຕ່ເຮົາຫາເງິນແນວນັ້ນແມ່ນກໍ ເຮົາຕ້ອງໄປຮັບງານ ໄປເປັນໝໍລຳເນາະ ຕ່າງໆ ຮອດລະດູເດີນີ້ເດີ ຈັກໜ້ອຍນີ້ 2 ເດືອນໜ້ານີ້ ເຂົາກໍຕ້ອງໄດ້ເປັນລະດູຊ້ອມໝໍລຳໄດ໋ ອັນແມ່ນແນວນັ້ນນະ. ເຮົາພັດຊ້ອມທຸກວັນເສົາ ຊ້ອມທຸກວັນເສົາ ເຂົາເຈົ້າບໍ່ມາຫຼິ້ນນຳເຂົາ ເຈົ້າກໍບໍ່ໄດ້ຕົງນັ້ນໄປຫັ້ນນະ ຄວາມໝາຍຫັ້ນນະ. ເຂົ້າໃຈຈັ່ງຊີ້ທ່ານ. ສະນັ້ນມື້ແລງນີ້ເນາະ ເຕັມທີ່ ເຮົາມີກິດຈະກຳໃຫ້ ດຽວຕິດຕັ້ງວົງດົນຕີໃຫ້ເຕັມທີ່ແຫຼະ ມື້ແລງກໍມ່ວນຊື່ນກັນໄປເນາະ. ອັນນີ້ຄືມື້ແລງ ແລະ ສ່ວນໜຶ່ງ ເວລາປະມານ 6 ໂມງ ຫຼືວ່າ 6 ໂມງເຄິ່ງຂຶ້ນໄປເນາະ ຊິມີການຖ່າຍທອດສົດເນາະ ຖ່າຍທອດສົດຄະນະບໍລິຫານມື້ນີ້ ທີ່ມີຍອດຈອງປຸຍຫຼ້າສຸດ 15 ຕັນ ຫາ 30 ຕັນ. ສະນັ້ນດຽວຈະລົງຊື່ວ່າມີຜູ້ໃດແດ່ທີ່ຈອງ ທີ່ຈອງ ແລ້ວກະຜ່ານມາຄືນີ້ແຫຼະ ຮອບນີ້ ເຮົາກໍຊິມີການໄລຟ໌ສົດ ຊິມີການສຳພາດ ແລ້ວກໍລອງຊິສຳພາດຕ່າງໆ ອອກລາຍການຂອງບໍລິສັດໄປ. ເອົາ ມື້ແລງເດີ ມື້ແລງຕຽມໂຕ ເວົ້າຈັ່ງໃດບໍ່ຈັກ ບໍລິສັດເຮົານີ້ຈະບໍ່ໃຫ້ຕຽມຄວາມເວົ້າ. ທຸກຄົນວ່າ ຈົດໃຫ້ຂ້ອຍແດ່ຕິ ບໍ່ຈົດເນາະ ປາກເຈົ້າເດ ໃຫ້ເຂົ້າໃຈຄວາມຮູ້ສຶກເຈົ້າເດ ແນວໃດໃຫ້ເຈົ້າເວົ້າແນວນັ້ນ. ຂ້ອຍບໍ່ໃຫ້ເຈົ້າໄປຕົວະຄົນນັ້ນນະ ເຂົ້າໃຈ. ຄັນຂ້າພະເຈົ້າບໍ່ເຮັດແນວໃດ ຊິວ່າ ຈົດ ຂຶ້ນເວທີ ມັນບໍ່ມີ ໃຫ້ເຈົ້າໂລດ ແລ້ວກໍຖາມເຈົ້າໂລດ ກໍຕອບຕາມນັ້ນຈັ່ງຊີ້ນະ. ຊິດີຫຼືບໍ່ດີຂຶ້ນກັບເຈົ້າຈັ່ງຊີ້ນະ ປະມານນັ້ນເນາະ. ເອົາຄວາມຈິງເປັນຕົວຕັ້ງໂລດ ມັນຈັ່ງຊິບໍ່ຜິດກັນນະ. ເອົາຍາວນານປະມານນັ້ນ ເອົາຄວາມຈິງ. ສະນັ້ນ ມື້ແລງຊິມີການໄລຟ໌ສົດເດີ ຕຽມໂຕນຳ. ຜູ້ໃດກໍຕາມ ຜູ້ໃດໄດ້ມີຊື່ ກໍຄື 15 ຕັນ 30 ຕັນນັ້ນແຫຼະ. ຂ້າພະເຈົ້າບໍ່ໄດ້ມີຊື່ທ່ານໃດເດີ ໝາຍວ່າທ່ານຕ້ອງໄປລົງຊື່ກັບດິວເນາະ ວ່າຜູ້ໃດ 15 ຕັນ 30 ຕັນ ຄືທີ່ຢາກອອກໄລຟ໌ສົດ. ຄັນພໍ່ຄ້າແມ່ຄ້າ ລັກສະນະວ່າບໍ່ແມ່ນນັກບໍລິຫານເຮົານີ້ ມັນບໍ່ເອົາເດ້. ຕົວຢ່າງມີຫວຽດນາມຄົນໜຶ່ງມີເງິນຊື້ 30 ຕັນ ເພິ່ນບໍ່ໄດ້ເອົາມາ ເພິ່ນບໍ່ໄດ້ເອົາພໍ່ຄ້າມາເດ້. ບໍລິສັດຂ້ອຍສົ່ງປຸຍໃຫ້ພໍ່ຄ້າ ຜ່ານຄົນຂອງພວກເຮົາເປັນຄົນເຮັດ ເຂົ້າໃຈບໍ່? ທີ່ເຮົາປະຊຸມກັນນີ້ ປະຊຸມຄົນທີ່ມາເປັນຄົນບໍລິສັດ ເພາະຈະເປັນພໍ່ຄ້າ 100 ຕັນ 1000 ຕັນ ຂ້ອຍບໍ່ໄດ້ອອນຊອນເຈົ້າ ບໍ່ໝາຍຊີ້ຊະ ຂ້ອຍອອນຊອນຄົນຂອງຂ້ອຍເທົ່ານັ້ນ ເຂົ້າໃຈຊີ້ເດີທ່ານເດີ. ຄຳວ່າຄົນຂອງຂ້ອຍຄືກັນນີ້ແຫຼະ ເຮົາຢູ່ຊີ້ຄືຄົນຂອງບໍລິສັດ. ສະນັ້ນເຮົານີ້ບໍ່ແມ່ນນັ່ງຢູ່ເຮືອນ ຄືເບີດຂ້ອຍນີ້ ຂ້ອຍຊື້ 30 ຕັນ 60 ຕັນ ຂ້ອຍບໍ່ຈັກ. ຂ້ອຍຈັກໄປສົ່ງຫາເຈົ້າ ແຕ່ຂ້ອຍບໍ່ຈັກເຈົ້າ. ຂ້ອຍຈັກວ່າຄືຢ່າງອັນນີ້ ອາຈານຍອດນີ້ ລາວໄປສົ່ງ ຂ້ອຍຈັກແຕ່ອາຈານຍອດນີ້ ຂ້ອຍບໍ່ໄດ້ສົນໃຈກັບຜູ້ໃດ. ລ່າສຸດນີ້ຄົນຂອງອາຈານຍອດໂທມາ ຕໍ່ຜູ້ເອົາປຸຍນະ ຢາກໃຫ້ເຮົາໄປຫາຢູ່ເຮືອນ ຕ່າງກັນນະ ເພາະວ່າຂ້ອຍໄປບໍ່ໄດ້ເດ້. ເຫັນບໍ່ ເປັນຫຍັງເຂົາຈັ່ງບອກໄວ້ວ່ານີ້ ເພາະວ່າມັນຊິເປັນລວງເດ້ ມັນຊິມີບັນຫາກັນ ແລ້ວບໍ່ຮູ້ວ່າເຮົາເວົ້າຫຍັງກັນວ່າ. ອັນນີ້ລ່າສຸດນີ້ໄປກັບທ່ານຮອງນີ້ ມັນມີມາເດ້ ແຕ່ວ່າບໍ່ໄດ້ ບໍ່ແມ່ນທາງນັ້ນ ເຫັນເຮົາໄປປາກຊ່ອງຫັ້ນລະ ກໍຢາກໃຫ້ເຮົາໄປແວ່ໄປຫຍັງຫັ້ນນະ ຕ່າງໆ ບໍ່ໄດ້. ໃຄແນ່ບໍ່ ວັນກ່ອນນີ້ມາແວ່ແຕ່ບໍ່ເຫັນລາວ ເອົາໂທລະທັດມາຖ່າຍປຸຍຊື່ໆ. ເພາະວ່າເຮົາລົມບໍ່ໄດ້ ເຂົ້າໃຈເດີ ເຮົາບໍ່ສາມາດລົມກັບລູກຄ້າຂອງຄົນຂອງເຮົາທີໜຶ່ງ. ທ່ານຕ້ອງເຂົ້າໃຈເດີ ບໍ່ແມ່ນວ່າປະທານຄືບໍ່ມາຫາຂ້ອຍ ຂ້ອຍຫາແຕ່ຄົນທີ່ຮຽນໃນລະບົບເທົ່ານັ້ນ. ທ່ານຊິເຂົ້າໃຈເວລາທ່ານເຕີບໂຕຂຶ້ນວ່າ ເປັນຫຍັງປະທານລາວຄືເວົ້າຈັ່ງຊັ້ນນະນະ ເປັນຫຍັງລາວຄືເວົ້າຈັ່ງຊີ້. ຂ້ອຍເກັ່ງກວ່າເຈົ້ານະ ໃຫ້ເຂົ້າໃຈ ຂ້ອຍເກັ່ງກວ່າເຈົ້າ ເພາະຫຍັງຈັ່ງຂ້ອຍໄດ້ຈັ່ງຊີ້. ຂ້ອຍເຮັດວຽກມາຫຼາຍແລ້ວ ຂ້ອຍຮູ້ວ່າບັນຫາຈະເກີດຂຶ້ນຈຸດໃດ. ແລ້ວເວລານັ້ນ ຕອນເລີ່ມໃໝ່ໆ ກໍແມ່ນລະຫ້າຄົນລົມກັນເນາະ ກໍລົມກັນໄດ້. ບັດມັນເປັນ 100 ຄົນມາ ຜູ້ທີ 100 ຜູ້ທີ 1000 ເປັນລູກຄ້າ ຢ່າງລູກຄ້າຍອດມີ 10 ຄົນ ຜູ້ນີ້ຊື້ສາມພວງ ຫົກພວງ ປຶບໆ ຜູ້ຫົກພວງໂທມາຫາ ຢາກມາຫາປະທານ ໃຫ້ປະທານໄປລົມນຳ ເພື່ອຢາກມີອະພິສິດສ່ວນຕົວ ເຂົ້າໃຈບໍ່? ເພື່ອປະໂຫຍດວ່າຢາກຕັດຈາກໄອ້ຍອດໄປນະ ໃຫ້ເຈົ້າເດ້ ວ່າເຂົາເຈົ້າເຂົ້າໃຈເນາະ. ບໍລິສັດເຂົາຮູ້ ຂ້ອຍໄດ້ຮູ້ວ່າບັນຫາມັນໄດ້ເກີດຂຶ້ນອີ່ຫຍັງ. ຂ້ອຍບໍ່ເອົາເຈົ້າໃດ ຂ້ອຍເອົາແຕ່ຄືໄອ້ຍອດພໍ. ເຂົ້າໃຈບໍ່ຄວາມໝາຍນະ? ຄືທຸກທ່ານເປັນຫຍັງໄປຖ່າຍຮຽນ ຮຽນເພື່ອແຍກລະຫວ່າງຜູ້ໃດເລາະຂາຍຊື່ໆ ກັບຜູ້ໃດມາເປັນວິຊາການ ແລະ ເຂົາຊິດູແລແຕ່ວິຊາການ. ຜູ້ເລາະຂາຍເຂົາຫາໄປໄດ້ ແຕ່ວິຊາການຫາຍາກ ແມ່ນຫຼືບໍ່ແມ່ນ? ແລະ ຂໍ້ສອງ ຊິເວົ້າວ່າເປັນຫຍັງເຂົາເຈົ້າຮຽນ ເຂົາເຈົ້າຊິເວົ້າເປັນຫຍັງກໍຮຽນ ວ່າຊະ ເຂົາເອີ້ນວ່າ ຮຽນເພື່ອແບ່ງລະຫວ່າງຜູ້ຂາຍກັບວິຊາການ ເພາະວ່າຜູ້ຂາຍນີ້ເຂົາບໍ່ເຂົ້າໃຈ. ຜູ້ຂາຍເຂົາເຂົ້າໃຈວ່າເຂົາຄືຄົນຂາຍ ແລະ ເຂົາມີຄ່າຕາມການຂາຍຂອງເຈົ້າ ມັນມີສອງແບບ. ໜຶ່ງ ເຈົ້າເອົາປຸຍໄປເລາະຂາຍຢູ່ບ້ານຢູ່ເຮືອນຂອງລູກຄ້າ ກັບສອງ ຕັ້ງຮ້ານຂາຍປຸຍ ແມ່ນຫຼືບໍ່ແມ່ນ? ແມ່ນ. ບາດນີ້ຜູ້ຂາຍນີ້ ຖືວ່າເຈົ້າຂາຍໄປຂອງກອງໃຫຍ່ ການຄ້າເຂົາກໍຕ້ອງມາຖາມເຈົ້າ ອາກອນຕ້ອງມາຖາມເຈົ້າ ແມ່ນຫຼືບໍ່ແມ່ນ? ຄັນມາຖາມເຈົ້າຊັ້ນປັບ ກົດໝາຍບໍລິສັດເລີຍ ມັນບໍ່ມີຄຸ້ມຄອງເຈົ້າແນວນັ້ນ ເພາະມັນຄືຮ້ານຄ້າຂອງເຈົ້າ. ເຈົ້າຕ້ອງຈ່າຍພາສີຮ້ານຄ້າຕາມກົດໝາຍຂອງປະເທດຊາດບ້ານເມືອງກຳນົດ ເຂົ້າໃຈຫຼືບໍ່ແມ່ນ? ບໍ່ແມ່ນຂ້ອຍໄປຈ່າຍພາສີໃຫ້ເຈົ້າໃດ. ເອົາ ຍົກຕົວຢ່າງວ່າປຸຍເກົ່າກະເສດໂລກ ຂ້ອຍເປັນຜູ້ເອົາ M100 ມາຂາຍ ຂ້ອຍຈົດລິຂະສິດ M100 ເບິດປະເທດລາວ. ເຈົ້າເຄີຍເຫັນບໍ່ ທຸກຮ້ານຂາຍ M100 ແມ່ນບໍ່ແມ່ນ? ມີເຈົ້າຂອງ M100 ມາຂາຍ ຈ່າຍພາສີເຈົ້າບໍ່? ຫັ້ນເດ ມັນກໍຄືກັນ ເຂົ້າໃຈບໍ່? ມັນກໍຄືກັນນັ້ນແຫຼະ ເຈົ້າຊິມາໂວຍວາຍຫຍັງນຳຂ້ອຍ ມັນຮ້ານເຈົ້າ. ສະນັ້ນບໍລິສັດຈຶ່ງຄັດລະຫວ່າງໃຜເປັນວິຊາການມາ. ຄັນວິຊາການນະ ບໍລິສັດເຂົາບໍ່ໃຫ້ເຈົ້າລົງທຶນ ເຂົາໃຫ້ເຈົ້າເຮັດໄປ ບໍລິສັດມີເອກະສານປ້ອງກັນຕົວເຈົ້າເບິດ. ເຈົ້າເຂົ້າໃຈບໍ່ຄວາມໝາຍ? ສະນັ້ນຄັບ ນີ້ຄົນຍັງບໍ່ເຂົ້າໃຈພໍ່ຄ້າແມ່ຄ້າລະຫວ່າງບໍລິສັດນີ້ ຂ້ອຍເວົ້າຈົນເມື່ອຍແລ້ວ ເຈົ້າຍັງບໍ່ເຂົ້າໃຈ ກໍ ກໍບໍ່ຕິດອກ ເຂົາເຈົ້າເຂົ້າໃຈ ເຈົ້າກໍຕ້ອງເກັ່ງກວ່າຂ້ອຍ ແມ່ນຫຼືບໍ່? ບໍ່ຊັ້ນຫວາ? ກໍເມື່ອຂ້ອຍເກັ່ງນີ້ແຫຼະ ຂ້ອຍຈັ່ງບໍ່ໃຫ້ເຈົ້າເຂົ້າໃຈ. ສະໄທກໍໄດ້ພໍ່ຄ້າແມ່ຄ້າກັບນັກທຸລະກິດບໍລິສັດ ບໍ່ແມ່ນອັນດຽວກັນໃດ໋ ແມ່ນເອົາປຸ໋ຍໄປເວົ້າເໝືອນກັນ ແຕ່ສະຖານະໃນການຄຸ້ມຄອງບໍ່ແມ່ນອັນດຽວກັນ. ເຂົາເຈົ້າເປັນພໍ່ຄ້າແມ່ຄ້າ ເຈົ້າຕ້ອງໄດ້ຈ່າຍພາສີຫ້າງ ຕາມກົດໝາຍຂອງ ສປປ ລາວ. ບໍ່ແມ່ນໃຫ້ບໍລິສັດໄປນຳຈ່າຍພາສີໃຫ້ເຈົ້າ ໃນຄວາມໝາຍຫ້າງເຈົ້າ ບໍ່ແມ່ນ. ແຕ່ເມື່ອເຈົ້າມາເປັນບໍລິສັດ ກໍຄືເລີ່ມຕົ້ນຈາກເປັນວິຊາການຂັບເຄື່ອນນະໂຍບາຍ ບໍລິສັດເຮັດຕົວເຈົ້າເອງ ເຂົ້າໃຈບໍ່ຄວາມໝາຍ? ມີຫຍັງນຳບໍລິສັດເຂົາຊິຄຸ້ມຄອງເຈົ້າ ເຮັດຈັ່ງໃດເຈົ້າຊິບໍ່ຜິດ ເຂົາຊິເຮັດກັບເຈົ້າ. ແຕ່ເມື່ອເຈົ້າເປັນພໍ່ຄ້າ ງ່າຍໆ ເຂົາເອົາເງິນມາຊື້ປຸ໋ຍ 30 ຕັນ ແລ້ວໄປນັ່ງຂາຍ ແລ້ວໄປຍາດລູກຄ້າເຂົາອີກແມ່ນບໍ່? ຕັດລາຄາອີກ ແລ້ວໃຫ້ຂ້ອຍໄປຄຸ້ມຄອງເຈົ້າ ກໍບໍ່ເອົາ ເພາະເປົ້າໝາຍບໍລິສັດຄືກັນ ເອົາປຸ໋ຍມາແລ້ວຂາຍ ບໍ່ຂາຍຜ່ານເຈົ້າ ເຂົາຂາຍຜ່ານວິຊາການ ແມ່ນຫຼືບໍ່ແມ່ນ? ບັດວິຊາການເຂົ້າໄປ ເຂົາເອົາກະສິກຳໄປໃຫ້ຖືກຕ້ອງຕາມມີເປີດມີຕາ ເຫັນບໍ່? ບັນຫາມັນບໍ່ມີ. ຂ້ອຍຄິດໃນບັນຫາອົງການ ບັນຫາມັນແກ້ໝົດແລ້ວ ແຕ່ເຈົ້າຍັງເສືອກອອກສັງຂ້າງຢູ່ວ່າເຈົ້າຂອງຊິເກັ່ງກວ່າຫັ້ນນະ. ເຂົາສະຫຼາດກວ່ານັ້ນ ເຂົາເຮັດມາໝົດແລ້ວ ເຂົາຈະມາເປັນດຽວນີ້ນະ. ສະນັ້ນໃຫ້ເຂົ້າໃຈເລີຍວ່າ ຖ້າເຈົ້າເປີດຮ້ານຂາຍ ເຈົ້າຊິມີຜູ້ສ່ຽງ ສ່ຽງຄືອັນໜຶ່ງຂອງກອງ ແນ່ນອນແລ້ວວ່າຂອງກອງ. ສຸດທ້າຍມາເຈົ້າຊິຫາວິທີວ່າ ຜູ້ໃດເຄີຍເປັນສະມາຊິກຂ້າງລ່າງກໍຕາມ ເອົາປຸ໋ຍໂຕນີ້ໄປກະຈາຍ ແລ້ວຕັດລາຄາເຂົາ ເພື່ອເອົາຄົນຂອງເຂົາ. ຫາຮູ້ໄໝວ່າບໍລິສັດເຂົາກໍບໍ່ໄດ້ໂງ່ຈັ່ງຊັ້ນ ເຂົາກໍຄິດມາວ່າຂັ້ນຕອນເປັນຫຍັງເຂົາປັ້ນຄົນ ປັ້ນຄົນ ເຂົາກໍກູ້ຄົນ ເຂົາຄົນຄືນຄືເກົ່າ ເຂົາມີແຜນໝົດແລ້ວ. ແຜນນີ້ເຈົ້າກຳລັງຮູ້ພຽງແຕ່ 5 ເປີເຊັນ ຍັງອີກ 95 ເປີເຊັນ ເຈົ້າບໍ່ທັນຈັກໃນຫົວຄົນນີ້. ເຂົ້າໃຈບໍ່ຄວາມໝາຍ? ຍັງອີກຍາວນານ ເຂົາຊັ້ນມັນບໍ່ກ້າໃຫຍ່ປານນີ້ດອກ. ສະນັ້ນແຜນມັນມີເບິດ ແຍກໃຫ້ອອກ. ຂັ້ນຕອນນັ້ນເປັນຫຍັງຕ້ອງໃຫ້ຮຽນ? ເມື່ອທ່ານຮຽນ ເຈົ້າຄືເປັນຄົນຂອງບໍລິສັດ ເພາະເປັນຄົນບໍລິສັດ ເຂົາຈະຄຸ້ມຄອງເຮົາອີ່ຫຍັງແດ່ໃນຕອນຕໍ່ໄປ. ໂອເຄນະທ່ານເນາະ? ອັນນີ້ຄືລວມ ເລື່ອງປະຖົມນິເທດເລີຍນີ້ເດີ. ຂ້າພະເຈົ້າເປັນຄົນແບບເວົ້າໄປເລີຍ ທ່ານກໍຈື່ໄປ. ແຕ່ວ່າທ່ານຈະບໍ່ຫຼັບເວລາຟັງຂ້າພະເຈົ້າເວົ້າກັບຄົນໃໝ່ ແລະ ຄົນເກົ່າບໍ່ເວົ້າກັບເຮົາດອກ. ຟັງດູແລ້ວ ຄົນໃໝ່ທີ່ກຳລັງມາ ອັນນັ້ນ. ສະນັ້ນມື້ນີ້ ຫົວຂໍ້ປະຖົມນິເທດເຮົາມື້ນີ້ໃຫ້ເຂົ້າໃຈວ່າ ໜຶ່ງ ເຮົາຈະເຄຍແຜນນະໂຍບາຍບໍລິສັດແບບລະອຽດເນາະ ວ່າມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ມັນຄືຈັ່ງໃດ ແລ້ວມັນມີກິດຈະກຳອີ່ຫຍັງໃນຫັ້ນ ເປັນຫຍັງເຮົາຕ້ອງມາຮ່ວມ. ໂອເຄບໍ່ໂຕນີ້? ໃຫ້ລະອຽດເລີຍເດີ. ສອງ ເຮົາຈະເຄຍເລື່ອງປັ້ນຜູ້ນຳສະຕາເນາະ ມັນຈະມີສະຕາ 1 ສະຕາ 2 ສະຕາ 3 ສະຕາ 4 ສະຕາ 5 ແລະ ຊຸບເປີສະຕາ ມັນມີອີ່ຫຍັງຢູ່ໃນຫັ້ນ ແລະ ບໍລິສັດຈ່າຍອີ່ຫຍັງໃຫ້ແດ່ເນາະ. ແລະ ຂໍ້ທີສາມ ເຮົາຊິຮັບນັກຮຽນວິຊາການລົງພື້ນທີ່ S1 S2 ສຳລັບເສື້ອມ່ວງທີ່ຕັດມາແລ້ວນະ ທີ່ຄົນຜ່ານຢູ່ແລ້ວ ໃຜຢາກຮຽນເປັນວິຊາການ ລົມກັນເນາະ ລະອຽດເພີ່ມເຕີມ. ແລະ ຂໍ້ທີສີ່ ເຮົາຊິອອກຄິວງານລວມ 6 ເດືອນ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 ເດືອນ 12 ໃນສອງມື້ເດ້ນີ້ ສອງມື້ເຮົາຊິມີແຜນລວມກັນຕົງນີ້ ແລະ ອອກຕາຕະລາງ ອອກຄິວງານຕ່າງໆພ້ອມ. ແລະ ຫ້າ ເຮົາຊິສອນວິທີການເບິ່ງຜັງງານເນາະ ລົງຄະແນນເອົາເງິນຕາມແຜນ MLM ຢາກຮູ້ບໍ່ໂຕນີ້? ວ່າອອກ ເຂົາເບິ່ງຜັງກັນຈັ່ງໃດ ເຮັດຈັ່ງໃດຕ່າງໆນະ. ດຽວ ໂຕນີ້ເບິ່ງປະມານມື້ອື່ນ ເຮົາຊິເອົາອັນນັ້ນ ຈໍໃຫຍ່ຢູ່ເທິງລົງມາ ຫາມລົງມາເດີ ແຍກສ່ວນໂຕເຮົາຕັ້ງວັນ ເອົາຈໍຊື້ໃໝ່ລ່າສຸດເນາະ ງ່າຍເນາະ. ດຽວຈະເອົາມາຕັ້ງຢູ່ນີ້ເປັນຈໍໃຫຍ່ຊື້ໃໝ່ລ່າສຸດ ປະມານສ່ຳພີ້ແຫຼະ ຈໍສ່ຳພີ້ເລີຍ. ນີ້ຊິມາສອນຢູ່ນີ້ເລີຍແທນຄອມພິວເຕີ ມື້ອື່ນເດີ ຊິຮຽນຕົງນີ້ ແລ້ວເຮົາກໍເບິ່ງວ່າວິທີເຂົາລົງ ເອົາຄະແນນມາລົງ ມັນໄດ້ເງິນຫຼາຍໆ ເຂົາລົງກັນຈັ່ງໃດຫັ້ນນະ. ອື່ນໆນະ. ແລະ ຂໍ້ທີຫົກ ເຮົາຈະວາງແຜນຂຽນແບນເນີກ່ອນອອກວຽກງານອາທິດ. ສະນັ້ນ ເຮົາຊິຂຽນແບນເນີແບບໃດ ມີເອກະສານຂຽນ ຕົວນີ້ກໍມື້ອື່ນໝົດ. ແລ້ວກໍເຈັດ ເຮົາຊິເຄຍງານການນຳໃຊ້ເຄື່ອງມືໂຄງການສະຫະກອນ ເຮົາຈະມີໂຄງການສະຫະກອນເຮັດຈັ່ງໃດ ແລ້ວກໍນັກຮຽນ S3 ທີ່ມີຄະແນນ 1000 ຄະແນນ ທີ່ເຮົາຜ່ານມາແລ້ວ ຖ້າມີຄະແນນສ່ວນຕົວ 1000 ຄະແນນ ເຮົາສາມາດເບີກຄະແນນ RV 30 RV ເດີ. ມື້ນີ້ຜູ້ໃດຢູ່ ມື້ນີ້ ມື້ແລງ ມື້ອື່ນກໍໄດ້ 30 RV ຄະແນນ RV ເອົາມາແລກໃຫ້ກັບຄົນທີ່ໄປອຸບົນເມື່ອກີ້ນີ້ນະ ທີ່ມີ 1000 ຄະແນນສ່ວນຕົວ ຄັນກຳມະການແມ່ນເບີກໄປໂລດ ບໍ່ເກັບຄະແນນ ເຂົ້າໃຈເດີ. ຄັນວ່າສະມາຊິກຊື່ໆ ຕ້ອງເບິ່ງຄະແນນສ່ວນຕົວ ວ່າມີ 1000 ຄະແນນບໍ່ ກໍເບີກໄດ້ເລີຍ. ເພາະວ່າ 1000 ຄະແນນຄືຕຳແໜ່ງທຸລະກິດ ສາມາດເຮັດອີ່ຫຍັງກໍໄດ້ນຳບໍລິສັດ ເອົາເງິນນະ. ຄັນວ່າບໍ່ມີ 1000 ຄະແນນ ສະແດງເຮົາຕ້ອງເຕີມໃຫ້ມັນເຕັມ ຄ່ອຍເຕີມໄປແຫຼະ ແລ້ວແຕ່ເຮົາວ່າຊັ້ນຊະເນາະ. ສະນັ້ນ ແປດຂໍ້ມື້ນີ້ເຮົາຊິສົນທະນາກັນສອງວັນທັງຄືນເນາະ ວ່າມີຫຍັງແດ່. ແຕ່ຕອນນີ້ເຮົາມາເຂົ້າໃຈທຸລະກິດກ່ອນເດີ ຈັ່ງຄ່ອຍເຄື່ອນໄປແຕ່ລະຂໍ້ເນາະ. ບາງຄົນວ່າທຸລະກິດເຄືອຂ່າຍ ເຮົາຕ້ອງຂາຍເກັ່ງບໍ່? ບໍ່ແມ່ນ. ຄັນຂາຍເກັ່ງຈະເປັນພໍ່ຄ້າ. ທຸ ທຸລະກິດເຄືອຂ່າຍ ຟັງຊື່ມັນຕິ ທຸລະກິດເຄືອຂ່າຍ ທຸລະກິດເຄືອຂ່າຍເປັນທຸລະກິດໃຫ້ຄົນ. ສະນັ້ນ ເຂົາເຈົ້າມີຄົນດູແລຄົນ ບໍ່ທັນມີຍອດ ບໍ່ທັນມີຫຍັງ ຢ່າມັນ. ຄຳວ່າທຸລະກິດເຄືອຂ່າຍ ກໍຕ້ອງຂະຫຍາຍຕາໜ່າງຄົນ. ເຮົາບໍ່ຕ້ອງການຄົນເກັ່ງທີ່ສຸດ ພຽງແຕ່ເຂົ້າໃຈລະບົບທີ່ສຸດ. ມື້ນີ້ເຮົາມາເວົ້າເລື່ອງລະບົບກັນກ່ອນເນາະ ວ່າລະບົບມັນເຂົ້າໃຈຈັ່ງໃດ. ທ່ານເບິ່ງແດ່ທ່ານ ຂ້ອຍຢູ່ໃນວົງການທຸລະກິດ 18 ປີ ເປັນທີໜຶ່ງທຸກບໍລິສັດ. ບໍ່ແມ່ນຂ້ອຍໄປຂາຍແຊງເຂົາເດ້. ຂ້ອຍສ້າງຄົນເກັ່ງກວ່າໝູ່ໃນປະເທດ ເຂົ້າໃຈຊີ້ນະ. ຂ້ອຍກໍໄດ້ຢູ່ໄດ້ເຕີບໂຕຍິ່ງໃຫຍ່ອະລັງການ. ບາງຄົນມັນມີຫຼາຍແບບນະ ຂ້າພະເຈົ້າບໍ່ສົນໃຈຜູ້ຊື້. ຟັງເດີ ຄັນສົນໃຈຜູ້ຊື້ ສະແດງຈະເປັນຜູ້ຂາຍ ແມ່ນຫຼືບໍ່ແມ່ນ? ຄັນພໍ່ຄ້າຈະສົນໃຈທີ່ໄປຂາຍຂອງເດ້ ເອົາກັບຜູ້ຊື້. ຂ້ອຍບໍ່ໄດ້ສົນໃຈຜູ້ຊື້ເດ້ ຂ້ອຍບໍ່ລົງນຳພ້ອມ. ເວລາຂ້ອຍໄປລົງວຽກ ຂ້ອຍລົງຊ່ອຍ ຕົວຢ່າງຂ້ອຍໄປຊ່ອຍແມ່ບ້ານ ຂ້ອຍລົງໃຫ້ແມ່ບ້ານຊື່ໆ ຂ້ອຍໜີເດ້. ແຕ່ບາງຄົນໄປເຂົ້າໃຈວ່າຂ້ອຍຕ້ອງໄປເອງຈັ່ງຊີ້ ຂ້ອຍບໍ່ໄປເດີ ໃຫ້ເຂົ້າໃຈ ຂ້ອຍບໍ່ໄປ. ຈົນກວ່າຂ້ອຍຫາຄົນມາແທນ ຂ້ອຍຈັ່ງໄປນະ. ວິທີຂ້ອຍເຮັດນະ ຂ້ອຍຕ້ອງການ ຂ້ອຍບໍ່ສົນກັບຜູ້ຊື້ ຂ້ອຍສົນໃຈກັບຄົນທີ່ຈະມາຮ່ວມບູລິການນຳຂ້ອຍເທົ່ານັ້ນ. ເຂົ້າໃຈຊີ້ຊະ ຫຼັກການເຂົາຈະເຮັດວຽກນະ. ສະນັ້ນ ຜູ້ໃດເຂົ້າໃຈລະບົບ ຜູ້ນັ້ນໄດ້ປຽບ ເພາະວ່າເປົ້າໝາຍຂອງເຄືອຂ່າຍ ເຂົາຕ້ອງການເປັນ ມີ passive income. Passive income ຕົວນີ້ແປວ່າຫຍັງ? Income ແປວ່າລາຍໄດ້ ແລ້ວ passive ຄືມາໂດຍເຮົາບໍ່ຕ້ອງໄດ້ທຳງານ. ນີ້ຄືເປົ້າໝາຍຂອງບໍລິສັດ ເປົ້າໝາຍຂອງເຮົາເຮັດເຄືອຂ່າຍ. ຄັນຊິວ່າເງິນມາເມື່ອເຮົາເຮັດວຽກ ເຮົາບໍ່ຕ້ອງເຮັດເຄືອຂ່າຍດອກ ເຮັດໃຫ້ຫົວມັນໄດ້ ຍັງເອົາດອກເອົາຫຼາຍແມ່ນບໍ່? ເພາະມັນຕົງໆຢູ່ ເຮົາເຮັດໃຫ້ໝູ່ໄດ້ແມ່ນບໍ່? ນັ່ງສັ່ງນັ່ງຫຍັງມານັ່ງເອົາຂອງເຮົາ ພໍ່ແມ່ເຮົາກໍບໍ່ໄດ້ແມ່ນແມ່ນບໍ່? ມັນມີເຮັດອີ່ຫຍັງ ຄືບໍ່ຫາມາຂາຍເອງແລ້ວກໍຈົບ? ເອົາຕົງໆເດ້ນີ້. ຂ້າພະເຈົ້າກໍຄິດເປັນ ຂ້ອຍຮູ້ ແຕ່ບັງເອີນວ່າຂ້ອຍບໍ່ໄດ້ເຮັດແນວນັ້ນ ຂ້ອຍຄິດໄກກວ່ານັ້ນວ່າ ຂ້ອຍຕ້ອງການ passive income. ບາດນີ້ຄຳວ່າ passive income ທີ່ເຮົາຈະໄດ້ໃນທຸລະກິດ MLM ຫັ້ນ ບໍ່ແມ່ນມີໂຊກ ມີຄວາມເກັ່ງ ບໍ່ແມ່ນເດ້ທ່ານເດີ ມັນເວົ້າເຖິງການສ້າງລະບົບຄົນຂອງເຈົ້າຕ້ອງແໜ້ນ. ສະນັ້ນ ເຮົາຈຶ່ງເຄື່ອນດ້ວຍແຜນຄົນ ແຜນງານ ແລະ ແຜນເງິນ ສາມແຜນຍຸດທະສາດຂອງບໍລິສັດ. ມື້ນີ້ຂ້າພະເຈົ້າຈະເຄຍສະພັດກະດານເດີ ມື້ນີ້ດຶງກະດານສອງອັນ ມື້ນີ້ເອົາກະດານນີ້ກ່ອນ ມື້ອື່ນນີ້ກະດານດິຈິຕອນ ມື້ອື່ນຈໍຂຶ້ນເລີຍ ມື້ອື່ນເປັນກະດານແບບນີ້ ແລ້ວເອົາມາໃຫ້ເບິ່ງເນາະ ນະ. ສະນັ້ນວ່າ ເຮົາຫັ້ນນະ ໃຫ້ເຂົ້າໃຈທຸລະກິດກ່ອນເນາະ ຢ່າຟ້າວໄປເຂົ້າໃຈອັນອື່ນ. ຄັນເຮົາບໍ່ເຂົ້າໃຈທຸລະກິດ ເຈົ້າຊິປ່ຽນຈັກຄ້າຍ ຊິເຮັດຈັກບໍລິສັດ ຊິເຮັດຈັກ ຄືເກົ່າ. ຂ້າພະເຈົ້າພາເຮັດມານີ້ນະ ຄັນອອກ ຂ້າພະເຈົ້າບໍ່ໄດ້ສອນເດ້ ມັນໜັກອີກໄດ໋. ເພາະວ່າ ເວົ້າແບບຕົງໆ ໂງ່ ມັນໂງ່ປານນັ້ນ ບໍ່ສະຫຼາດຂະໜາດນັ້ນ ໂອ້ ວ່າຊັ້ນ. ເຈົ້າຂາຍຂອງ ຂ້ອຍເຂົ້າໃຈ ເຈົ້າເປັນພໍ່ຄ້າເດ້ ເຈົ້າກໍຖືກບໍລິສັດຍົວະໃຫ້ເຈົ້າເປັນຄົນຂາຍຂອງຕົວະ ຂ້ອຍຈະເປັນຄົນຂາຍຂອງ. ບໍລິສັດເຂົາບໍ່ໄດ້ຕ້ອງການແນວນັ້ນ ເຂົາຕ້ອງການຄົນມາເຂົ້າໃນທຸລະກິດ ແຕ່ຂອງມັນຊິຖືກຂາຍຈາກຄົນນັ້ນເອງ ແມ່ນຫຼືບໍ່ແມ່ນ ທ່ານວ່າ? ຍິ່ງຄົນຫຼາຍຄົນ ຕົວຢ່າງເຮົາມີຄົນ 100 ຄົນ ຂາຍຄົນລະຕັນ ເທົ່າໃດຈັກຕັນ? ຫັ້ນເດ ບໍ່ໄດ້ບັງຄັບອີກ ບໍ່ໄດ້ໄປຕົວະລູກຄ້າ ບໍ່ຕ້ອງໄປອີ່ຫຍັງມາກມາຍ ລຳບາກແບກພາລະອີກ ແມ່ນຫຼືບໍ່ແມ່ນ? ຂາຍໃຫ້ຈົບ ຂາຍ 2 ຕັນໄປທ່ຽວໜຶ່ງຄົນ ສົມມຸດວ່າເຮົາພາໄປ 100 ຄົນ ມາຂາຍໄດ້ຈັກຕັນ? 200 ຕັນ ແມ່ນບໍ່ແມ່ນ? ຫັ້ນເດ ເຂົາຂາຍຈັ່ງຊີ້ບໍລິສັດ. ຖ້າເຂົາເຈົ້າຄິດຄືຂ້ອຍມື້ໃດນະ ເຮັດຈັ່ງຊັ້ນ ເຈົ້າໝັ້ນຄົງ ແລະ ທຸລະກິດມັນບໍ່ຕາຍ. ຖ້າເຈົ້າແບກຮັບຄົນດຽວ ເຈົ້າຊິຕາຍ. ແລ້ວແຕ່ເຈົ້າຊິສະຫຼາດ ບາດນີ້ພໍບໍລິສັດເຂົາອອກມາເປັນພວກ ເຈົ້າກໍລົງກັບທີມເຈົ້າຕິ ທີມເພັດແສງສະຫວ່າງວົງມີຈັກຄົນ ໃຊ່ປະ? 15 ຄົນ 15 ຄົນ ຄົນລະ 3 ຕັນ ສົມມຸດວ່າເນາະ ຄົນລະ 3 ຕັນ ກໍເອົາເມຍເຂົາໄປນຳໄປທ່ຽວເນາະ ຫຼືວ່າທີມເຂົາ ເອົາ 13 ຕັນຄູນ 15 ຄົນ ໄດ້ຈັກຕັນ? 45 ແມ່ນບໍ່ແມ່ນ? ພວງປາຍຄົນເລີຍ ສະແດງວ່າໄດ້ພວງໜຶ່ງກັບອີກ 10 ລ້ອໜຶ່ງເນາະ. ຫັ້ນເດ ມັນກໍພວງເອງມັນກໍ ເອີ້ນວ່າເຂົາເຮັດກັບຄົນແນວນີ້ເປັນເດີ ແລ້ວກໍພວງມັນກໍຫຼາຍໆ ບໍ່ແມ່ນເຮົາຄົນດຽວ. ທຸກບໍລິສັດນີ້ ມັນຄິດບໍ່ຄືກັບເຮົາ. ສະນັ້ນ ມັນຂຶ້ນກັບເຮົາວ່າເຮົາຄິດຈັ່ງໃດ. ສະນັ້ນ ທັດສະນະຄະຕິຄືທຸກຢ່າງໃນຊີວິດ. ທັດສະນະຄະຕິມັນຈະປ່ຽນຄຳເວົ້າ, ຄຳເວົ້າປ່ຽນພຶດຕິກຳ, ພຶດຕິກຳປ່ຽນນິໄສ, ນິໄສປ່ຽນບຸກຄະລິກ, ບຸກຄະລິກປ່ຽນຊີວິດ. ຂ້າພະເຈົ້າຄິດວ່າຊີວິດໂຊກຊະຕາຄົນຢູ່ກັບໃຜ, ບໍ່ໄດ້ຂຶ້ນກັບພະອົງໃດ, ບໍ່ໄດ້ຂຶ້ນກັບສິ່ງສັກສິດຢູ່ໃສ, ບໍ່ໄດ້ຂຶ້ນກັບເຮົາເປັນໃຜ, ຂຶ້ນກັບວ່າເຮົານີ້ມີທັດສະນະຄະຕິກັບສິ່ງທີ່ເຮົາເຮັດນີ້ແນວໃດ. ຄັນເຮົາຄິດມັນເປັນລົບ, ຄິດມັນເປັນໄປບໍ່ໄດ້, ເຈົ້າກໍຊິເວົ້າເລື່ອງລົບ, ເລື່ອງເປັນໄປບໍ່ໄດ້. ບໍ່ມີຫຍັງເກີນນັ້ນ, ຖ້າມັນຢູ່ກັບທັດສະນະຄະຕິນີ້ເຮົານະ. ເມື່ອເຮົາເວົ້າຂຶ້ນມານະ, ພຶດຕິກຳມັນກໍປ່ຽນຂອງມັນເອງ. ເມື່ອປ່ຽນແລ້ວກໍເຮັດປ່ຽນຕົວນັ້ນ, ພຶດຕິກຳເກົ່າໆ ເກົ່າໆ ມັນກໍກາຍເປັນນິໄສ. ນິໄສບໍ່ປ່ຽນ ຈະເປັນບຸກຄະລິກກະພາບ. ເຫັນບໍ່ນີ້ ເປັນຈັ່ງຊັ້ນໂລດ ບຸກຄະລິກກະພາບ. ກຳນົດຊະຕາຊີວິດ ເອີ້ນວ່າໂຊກລາບ ສຸກຫຼືທຸກ ລວຍຫຼືຈົນ ຂຶ້ນກັບຊະຕາຊີວິດ. ຊະຕາຊີວິດເກີດຂຶ້ນກັບໃຜ? ກັບບຸກຄະລິກຂອງເຮົາທີ່ຝຶກມາ. ບາງຄົນວ່າ ຂ້ອຍເປັນນິໄສຈັ່ງຊີ້ ຂ້ອຍຈະປ່ຽນໄດ້ບໍ່? ນິໄສປ່ຽນບໍ່ໄດ້ເດີ ແຕ່ມີວິທີດຽວທີ່ຈະເຮັດໃຫ້ນິໄສເກົ່າມັນຫາຍ ຄັນບໍ່ຢາກໄດ້ເດ້. ໂອ້ຍ ຂ້ອຍຢາກປ່ຽນນິໄສຂ້ອຍນາ ຂ້ອຍເປັນຄົນແບບນີ້ມັນບໍ່ດີ ຂ້ອຍຢາກປ່ຽນ ຂ້ອຍຢາກປ່ຽນ. ປ່ຽນບໍ່ໄດ້ເດີ ມີວິທີດຽວເທົ່ານັ້ນຈະປ່ຽນໄດ້ ຄືການສ້າງນິໄສໃໝ່ຂຶ້ນມາແທນ. ເຮົາເປັນຄົນຂີ້ຄ້ານ ຂຶ້ນຕາຕະລາງນີ້ໄປວຽກທຸກມື້ໂລດ ແມ່ນບໍ່? ຂ້ອຍຈະໄປ ຈະໄປ ບໍ່ເກີນເດືອນນະທ່ານ ເຮັດຄູ່ມື້ ລືມຕົວເກົ່າ ແມ່ນຫຼືບໍ່ແມ່ນ? ເພາະມັນນິໄສໃໝ່ເດີທ່ານ ມັນຈະແທນນິໄສເກົ່າ ເມື່ອໄດ້ໃຊ້ເວລາ 21 ວັນຂຶ້ນໄປ ໂອໂຕເມຕິກເລີຍ. ເວົ້າເໝືອນກັນເດີທ່ານເອີຍ ເວົ້າອັນໃດເຮົາເວົ້າຕົວນີ້ມັນບໍ່ໂອເຄ ບໍ່ມັກ ຢາກປ່ຽນນິໄສໃໝ່ ລອງເວົ້າແບບນັ້ນໃໝ່ແໝ ບໍ່ຕ້ອງໄປປ່ຽນມັນ ໄປເວົ້າໃໝ່ເລີຍ ເຮັດຕໍ່ເນື່ອງ ຕໍ່ເນື່ອງ 21 ວັນຂຶ້ນໄປ ນິໄສມັນຊິຂຶ້ນໃໝ່ແທ້ໆ. ນີ້ຄືຫຼັກການ ເຂົາເຈົ້າກໍໃຊ້ຫຼັກການນີ້ມາຕະຫຼອດເນາະ. ເຮົາຊິປ່ຽນຈັ່ງໃດ ເຮົາກໍເຮັດເອົາເອງເນາະ ຊີວິດເຮົາເອງເດ້. ເອີ້ນວ່າ ຄັນເຮົາບໍ່ມັກອັນເກົ່າ ມີວິທີດຽວທີ່ແກ້ໄຂ ຄືການສ້າງອັນໃໝ່ມາແທນ. ຄັນເຮົາຊີວິດເຮົາຄູ່ມື້ເຮົາມີຄວາມສຸກແລ້ວ ພໍແລ້ວ ຢ່າຫົວແຕກ ມັນຍັງຊີວິດຕົວເອງ ກໍດຳເນີນຊີວິດຕໍ່ໄປຮອດມື້ຕາຍ ເຂົາກໍບໍ່ວ່າຫຍັງ ຢູ່ໃຜຢູ່ມັນ. ແຕ່ຄັນຄືວ່າ ກູຢາກມີແບບນີ້ ກູຢາກເປັນຈັ່ງຊີ້ ມີວິທີດຽວຄືການສ້າງມັນຂຶ້ນມາທົດແທນ ຕົວເກົ່າ ບໍ່ຕ້ອງໄປຄົບມັນ ແລ້ວກໍຈົບ. ນີ້ ຂ້າພະເຈົ້າກໍຄິດແຄ່ນີ້ແຫຼະ ບໍ່ຄົບອັນເກົ່າ ສ້າງອັນໃໝ່ ຈົບເດ້. ຜູ້ມີປະສົບການຫຼາຍໆ ເຂົາຊິເຂົ້າໃຈ ເຂົາຊິແກ້ເອງມັນ. ທ່ານ ມາເບິ່ງທ່ານບາດນີ້ ມາເບິ່ງບາດນີ້ ຫຼັກການເຮັດທຸລະກິດເຄືອຂ່າຍເດີທ່ານ ເຮັດຈັ່ງໃດສຳເລັດ ບາດນີ້ຢາກສຳເລັດ ສຳເລັດ ຄຳວ່າສຳເລັດຄືຫຍັງ? ມີ passive income. ຄຳວ່າມີ passive income ຄືມີທີມເກີດຂຶ້ນ ຄະແນນເກີດຂຶ້ນມາ ໂດຍທີ່ຕົວເຮົາບໍ່ໄດ້ໄປເອງ ເຂົາຈະເອີ້ນ passive income. ຖ້າຕົວເອງຍັງໄປຫຍຸ້ງ ບໍ່ວ່າຈະໂທລະສັບຫາ ຫຼືເອົາມືຈົກບີບ ຫຼືອີ່ຫຍັງກະຢ່ານະຫັ້ນ ສະແດງວ່າບໍ່ແມ່ນ passive income ເດີ ເຮົາເອງຕ້ອງບໍ່ໄດ້ວົນ ບໍ່ໄດ້ວາຍ ບໍ່ໄດ້ຫຍັງ ລະເກີດຂຶ້ນມາເອງ ເອີ້ນວ່າ passive income ໜ້ອຍຫຼາຍຂຶ້ນກັບຈຳນວນເຄືອຂ່າຍຂອງເຮົາ. ສະນັ້ນ ຫຼັກການສ້າງເຮັດຫ້າຂັ້ນຕອນນີ້. ຂັ້ນຕອນທີໜຶ່ງ ເຮົາກໍຕ້ອງຊວນຄົນກ່ອນແຫຼະ ຊວນຄົນ ບໍ່ແມ່ນຊວນຄົນມາເປັນທຸລະກິດດອກ ຊວນອາດຈະມາເປັນຜູ້ຊື້ແມ່ນບໍ່? ເອີ້ນໄປຂາຍ. ຄັນຊວນຜູ້ຊື້ ເອີ້ນວ່າເຮົາເປັນຜູ້ຂາຍ. ຄັນຊວນຄົນມາເຮັດທຸລະກິດ ເອີ້ນວ່າເຮົາຜູ້ຂະຫຍາຍ ແມ່ນບໍ່? ບາດນີ້ຖາມວ່າແຕ່ລະມື້ເຮົາໄປຊວນອີ່ຫຍັງເທົ່ານັ້ນເອງ? ເຮົາຊວນເຂົາມາເຮັດຫຍັງ? ຊວນມາຊື້ແມ່ນບໍ່? ເຮົາຊວນມາຊື້ ສະແດງເຮົາເປັນຜູ້ ເຮົາບໍ່ທັນເປັນນັກທຸລະກິດເຄືອຂ່າຍເດີ. ຄັນເຮົາຊິສ້າງເຄືອຂ່າຍ ເຮົາຕ້ອງຊວນຄົນມາເຮັດທຸລະກິດກັບເຮົາ. ບາດນີ້ຢູ່ໃນຂະບວນການຊວນຫັ້ນ ບາດນີ້ມັນຊວນຈັ່ງໃດ? ເຈົ້າຈະຊວນຍົງຍົງໂລດ ເຂົາບໍ່ໄດ້ເຊື່ອເຈົ້າ. ທຸກທ່ານ ເປັນຫຍັງບໍລິສັດພລັສໂກລາເຮົາຈຶ່ງມີແຜນນະໂຍບາຍ ມີງານມີເງິນ? ກໍເພາະວ່າເອົານະໂຍບາຍເປັນຕົວຊວນ. ບໍລິສັດເຂົາເຮັດໃຫ້ ນະໂຍບາຍບໍລິສັດພລັສໂກລາຄືບໍລິສັດພາເຈົ້າເຮັດທຸລະກິດ. ແຕ່ຄຳວ່າພາ ບໍ່ແມ່ນວ່າເຈົ້າຂຶ້ນລົດນຳປະທານໄປເລາະຂາຍຂອງໃນຄວາມໝາຍ. ລະບົບບໍລິສັດເຂົາພາເຈົ້າເຮັດໝົດແລ້ວ ເຂົ້າໃຈເດີ. ສະນັ້ນ ເອົານະໂຍບາຍໄປຂາຍປຶບ ມັນຊວນໃຫ້ຕົວເອງອັດຕະໂນມັດ ເຂົ້າໃຈເດີທ່ານເດີ. ຄັນເຈົ້າໄປຊວນຜູ້ຂາຍ ໄປຊວນຜູ້ຊື້ ເຈົ້າກໍຈະ ອຸ້ຍ ນີ້ດີໄດ໋ ນີ້ຄັກແທ້ ໄປໃສ່ແມ່ ເຂົາໃສ່ຫຼາຍ ເຂົາຊື້ ຍົກໄປໜ່ວຍແມ່ນ ບັດເຈົ້າ ເຈົ້າຊື້ແມ່ ຊື້ 3 ຕັນ ໄດ້ໄປສອງຄົນ ຫຼືໂປຣໂມຊັນນີ້ ຖືວ່າຊື້ 2 ຕັນ ໄດ້ໄປ ນີ້ ໂປເພິ່ນໃຫ້ແບບນີ້ ແມ່ຊື້ຊະ 3 ຕັນ ສະແດງວ່າບຸກຄົນນັ້ນ ເຂົາບໍ່ຢາກໄດ້ແຄ່ປຸຍ ເຂົາກໍບໍ່ໄດ້ຄິດວ່າຊິເອົາປຸຍໄປທົດລອງ ຄັນທົດລອງກະສອບໜຶ່ງສາມສອບກໍພໍ ແມ່ນບໍ່? ນີ້ມັນບໍ່ແມ່ນເດ້ບາດນີ້ ເຂົາຕ້ອງການຫຼາຍກວ່າຄຳວ່າຊື້ປຸຍ ກໍຈັ່ງຊື້ສາມໂຕນ ສະແດງວ່າເຂົາຈະເຂົ້າມາ ນັ້ນໂອກາດໄດ້ ບໍ່ແມ່ນເອົາມາແລ້ວຈົບ. ຫຼາຍຄົນຍັງ ເຂົາໄປທ່ຽວກັບບ້ານ ແຕ່ທີມເຂົາອີກນະ ບໍ່ສົນໃຈ. ນັ້ນນະໝາຍຄວາມວ່າເຈົ້າຍັງເປັນຜູ້ຂາຍ ແລ້ວກໍຍົວະໃສ່ເຂົາມາຊື້ຈຳນວນມາກຊື່ໆ. ເຈົ້າຄືບໍ່ໄປເວົ້າຜົນປະໂຫຍດເຂົາຕື່ມວ່າ ກ່ອນເຈົ້າມາທ່ຽວແລ້ວ ເຈົ້າມີແບບນີ້ແບບນີ້ ຖ້າເຈົ້າເປັນຈັ່ງຊີ້ໄດ້ແບບນີ້ ຈະພາເຂົາເຮັດ ເຈົ້າຈັ່ງຊິໄດ້ຕົວແທນ ໄດ້ນັກທຸລະກິດ. ເຮົາບໍ່ໄດ້ຕາມເຂົາ ເຮົາຖິ້ມໄປ ຖິ້ມໄປແລ້ວຈັ່ງບໍ່ມີທາງ. ແຕ່ວ່າເປັນຫຍັງບໍລິສັດຈັ່ງບໍ່ເປີດມາເວົ້າ ທຸກຄົນເວົ້າບໍ່ໄດ້ ຈົນວ່າມັນຊິຕີກັນ ເພາະບ້ານເຮົາມັນນ້ອຍ. ສະນັ້ນ ທ່ານຄິດທັນ ທ່ານກໍເຮັດເອົາເອງເດີ ຄັນຄິດບໍ່ທັນ ທ່ານກໍແລ້ວແຕ່ເດີ ກໍຕົງໆ ເພາະວ່າປາກຊ່ອງມັນມີແຕ່ເທົ່າໃດ 88 ບ້ານ ແມ່ນບໍ່? ໄປທາງນີ້ ຄັນຈິງມັນມີຄົນຢູ່ນີ້ 88 ຄົນ ມີທຸກໝູ່ບ້ານນີ້ ມັນພໍແລ້ວໃດ ຄັນເຂົາເຂົ້າໃຈຄືເຮົາ ແມ່ນບໍ່? ບັດນີ້ເປັນຫຍັງເຮົາຈັ່ງບໍ່ເວົ້າລະອຽດປານນັ້ນ? ຂ້ອຍບໍ່ຢາກໃຫ້ມັນເກີດໄວໂພດ. ມັນເກີດໄວໂພດ ມັນຊິຕີກັນ ບ້ານນັ້ນກໍຫວງ ບ້ານນີ້ກໍຫວງ ບ້ານນີ້ກໍຫວງ ບໍ່ຈັກວ່າລູກຄ້າໃຜລູກຄ້າລາວ ຂ້ອຍຫວງເດ້ ບ້ານຂ້ອຍໄດ໋ນີ້ ເພິ່ນວ່າ ຫັ້ນ ຂ້ອຍບໍ່ສອນແຈ້ງປານນັ້ນໃດ໋ ຂ້ອຍຢ້ານເປັນແນວນັ້ນ ນີ້ເວົ້າຕາມໆ ເອີ້ນວ່າ ໃຫ້ຢາກໃຫ້ຮູ້ລາຍລະອຽດມັນ ຄືວ່າຜູ້ໃດສະຫຼາດທັນ ມັນຈະເຂົ້າມາ ມັນຈະໄປເຮັດນີ້ລະ ຟ້າວເອົານະ ໃຜບໍ່ສະຫຼາດ ເຈົ້າກໍຊື້ໄປທ່ຽວ ແມ່ນບໍ່? ເຂົາຈະເປັນລູກຄ້າທ່ຽວເດ້ ເຂົາກໍຈັດໃຫ້ເຈົ້າ ອຸ້ຍ ມັນກໍດີເດ້ ອັນນີ້ ບໍ່ແມ່ນວ່າທຸກຄົນ ຜູ້ຄົນຄືເຂົາໄດ້ເງິນນຳບໍລິສັດ ມັນອາດຈະບໍ່ໄດ້ລົງທຶນຊ້ຳໃດ໋ ເຂົາມີແຕ່ເຂົ້າໃຈແລ້ວກໍໄປລວບລວມຄົນນະ ສົ່ງປຸຍເຂົາກໍມີປະໂຫຍດ ແລ້ວເຂົາກໍໄປທ່ຽວຟຣີ. ບັດນີ້ບໍລິສັດກໍວ່າຜູ້ໃດເຂົ້າໃຈທັນ ກໍມາເຂົ້າລັອກນຳບໍລິສັດສະພາເຮັດເອງ ແຕ່ບໍ່ອະທິບາຍໃຫ້ຟັງເບິດທຸກຄົນ ຄັນອະທິບາຍຟັງເບິດທຸກຄົນແລ້ວ ມັນຊິກາຍເປັນຜິດກັນ ໃດ ມັນຊິຂວາມໄວໂພດ ຫວ່ານແຫເຕັມໄວໂພດ ປາມັນເບິດ ເວົ້າຕົງໆຊະ ກໍເລີຍວ່າຜູ້ໃດມັກຫວ່ານແຫ ຈະເອົາມາລົມກັນ ແຕ່ຊິສອນວິທີຫວ່ານຝັງແກບຈັ່ງໃດ ມັນມາຈັ່ງໃດກໍຫວ່ານ ເຂົ້າໃຈຈັ່ງຊີ້ຊະ ໃຫ້ເຂົ້າໃຈຈັ່ງຊີ້ເນາະ ວ່າບໍລິສັດເຂົາຄິດຈັ່ງຊີ້ ເຂົາບໍ່ໄດ້ຄິດແບບຄືເຮົາວ່າເດ້ ບໍ່ແມ່ນແນວນັ້ນ ຜິດກັນເດ້ ບ້ານຂ້ອຍ ບ້ານຂ້ອຍ ແຕ່ວ່າເປັນຫຍັງເຂົາຈັ່ງບໍ່ລົມນຳຄົນຂາຍ ກໍເພາະວ່າເຮົາຊິເອົາຄົນທີ່ເຂົ້ານະໂຍບາຍນີ້ໄປຄຸບໃໝ່ ຄວາມໝາຍຫັ້ນນະ ເພາະເຂົາຮູ້ຢູ່ແລ້ວວ່າມື້ໜຶ່ງມັນຊິມີບັນຫາ ຂາຍໄດ້ດີຫຼາຍ ແຕ່ວ່າເຈົ້າຂອງເກັ່ງ ເພາະວ່າເຈົ້າຂອງເກັ່ງຢາກຄຸມເຮົາບັດນີ້ ບໍ່ມີກູນີ້ ໄປໃສບໍ່ໄດ້ດອກ ແມ່ນບໍ່? ແມ່ນບໍ່? 18 ປີ ຂ້ອຍເຈີມາແລ້ວເກືອບ 50 ຄົນ ບໍ່ຕ້ອງຖຽງຂ້ອຍເດ້ ຂ້ອຍຮູ້ແຮງ ຂ້ອຍເຮັດມາເບິດແລ້ວນະ ບໍ່ແມ່ນຂ້ອຍບໍ່ເຮັດດອກ ແຕ່ວ່າເຈົ້າບໍ່ແມ່ນຂ້ອຍ ເຈົ້າບໍ່ຈັກຫັ້ນນະ ມາແຕ່ໃສນີ້? ໂອ້ຍ ຈອບຊອງ ຈອບຊອງຢູ່ ນີ້ ມາຈາກໃສນີ້ ຄືບໍ່ເອົາສາດມານຳ ບໍ່? ໂອເຄ ຫາໝ່ອງ ຕັ້ງໝ່ອງ ເອົາຕັ້ງມານີ້ ຕັ້ງມີຢູ່ ໂອເຄເນາະ ສະນັ້ນທຸກທ່ານ ທຳອິດເຮົາຕ້ອງຊວນຄົນເນາະ ຊວນຄົນມາແລ້ວ ເຮົາກະເອົາຫຼາຍທີ່ສຸດ ວ່າເຮົາຊິເອົາໃຜ ແລ້ວແຕ່ເຮົາວາງແຜນເດີ ຢ່າເອົາລູກຄ້າ ຄັນເຮົາຢາກຂາຍໜ້ອຍກະບໍ່ຕ້ອງບອກໂປກັບເຂົາ ເຮົາຂາຍເອົາເອງນີ້ ຄັນເຮົາຢາກຂາຍຫຼາຍກະໃຫ້ໂປເຂົາ ແລ້ວເບິ່ງຜູ້ໃດຄືໆ ເອົາໄປທ່ຽວແລ້ວຕາມມາເປັນທີມງານເຮົານີ້ເດີ ທີມງານບໍ່ຕ້ອງໄປສອນເອງດອກ ມັນຍາກ ເຂົ້າລະບົບບໍລິສັດ ບໍລິສັດເຮັດໄປເບິດລະ. ຫຼັງຈາກເຮົາຊວນມາໄດ້ແລ້ວ ບາດນີ້ຂຶ້ນກັບໃຜຕາມ ຖ້າຕາມໄດ້ ເອີ້ນວ່າມັນມາສູ່ຂັ້ນຕອນທີສອງ ເອີ້ນວ່າສ້າງທີມ. ທີມມີແຕ່ສອງກຸ່ມເດີທ່ານເດີ ທີມທີໜຶ່ງເອີ້ນວ່າທີມນັກຂາຍ ທີມທີສອງເອີ້ນວ່າທີມຜູ້ນຳ. ຜູ້ນຳໝາຍຄວາມວ່າຄົນທີ່ຮຽນຮູ້ນຳລະບົບບໍລິສັດ ເປັນວິຊາການບໍ່ ເປັນອາຈານບໍ່ ເອີ້ນຜູ້ນຳ ເອີ້ນນຳພາຄົນເດ້ ນຳພາເຮັດວຽກ. ຄັນນັກຂາຍອາດຈະບໍ່ນຳພາໃຜດອກ ກູໄປຂາຍແລ້ວມຶງຊື້ ກູກຳໄລ ແມ່ນບໍ່? ທີມກຳໄລໝາຍຄວາມວ່າຂ້ອຍໄປຫາຄົນ ທີມຂ້ອຍ ຂ້ອຍກໍໄລ່ ຂ້ອຍກໍຂາຍ ຂ້ອຍກໍມາປັນກັນ ແມ່ນບໍ່? ໄປບ້ານນີ້ ໂອ້ ຄົນລະ 3 ຕັນ 3 ຕັນ ໂອ້ ຄັນມີຕົວນີ້ ເອົາສາມຄົນ ຫ້າຄົນເຮົາໄປ ເຮົາແບ່ງກັນ ເຮົາໄປທ່ຽວກໍໄດ້ເດ້ ຄອບຄົວເຮົາໄປ ກຳໄລເຮົາກໍປັນກັນ ຄະແນນເຮົາກໍຫານເປັນກັນ ໂອ້ ຊິແມ່ນສາກມ່ວນ ແມ່ນບໍ່? ກໍໄດ້ຢູ່ນີ້ ຄວາມໝາຍເດີທ່ານເດີ. ສະນັ້ນ ຄັນເຮົາຊວນຄົນມາເປັນຜູ້ຊື້ຊື່ໆ ແລ້ວແຕ່ເຮົາຊິເຮັດ ຊື້ນ້ອຍກໍເປັນລູກຄ້ານ້ອຍ ຊື້ຫຼາຍເປັນລູກຄ້າປະຈຳຫຼາຍ ເອົາເຂົາໄປທ່ຽວ ກໍເປັນການຮັກສາລູກຄ້າເຈົ້າໄວ້. ເພື່ອຫຍັງ? ເພື່ອເວລາເຈົ້າບໍ່ໃຫ້ເຂົາກໍຕາມ ມື້ໜ້າມັນກໍມີທີມອື່ນໄປຊວນຄົນຜູ້ນັ້ນຄືກັນໃດ໋. ຊວນປຸບແລ້ວເຂົາໄປເວົ້າ ໂອ້ຍ ອັນດຽວກັນເລີຍ ເຈົ້າບໍ່ໄດ້ໄປທ່ຽວ ເຂົາຖາມ ເຈົ້າຊື້ເທົ່າໃດແມ່? ຂ້ອຍຊື້ 15 ຕັນ. ເຈົ້າໄດ້ໄປທ່ຽວບໍ່? ວ້າຍ ຂ້ອຍຊື້ມື້ນີ້ນາ ເຂົາໂກງຈັ່ງໃດ ເຂົາຕົວະຈັ່ງໃດ. ອັນນີ້ເວົ້າໜ້ອຍເດ້ນີ້ ມັນໄປໃສ່ໄຟໜັກກວ່ານັ້ນອີກ. ມັນກໍເລີ່ມ ເຮະ ກູເປັນເຫຍື່ອບໍ່ນີ້ ເຮະ ກູຄືກັນ ເຮະ ຈັ່ງໃດຊັ້ນ ຫົວໜ້າເຂົາຊື້ນຳເຈົ້າ ເອົານຳໄປເດີນະ ແມ່ນບໍ່? ເຂົາບໍ່ໄດ້ຜິດເດ້ ຕາບໃດທີ່ໝໍນັ້ນບໍ່ໄດ້ຢູ່ໃນລະບົບບໍລິສັດ ເຂົາເປັນລູກຄ້າຊື່ໆ ບໍລິສັດເຮັດຫຍັງບໍ່ໄດ້ນຳເດີ ເພາະວ່າບໍລິສັດບໍ່ໄດ້ດູແລຕົງນັ້ນ. ເຂົາຝຶກຄົນໃຫ້ໄປດູແລ ສະນັ້ນເຈົ້າຕ້ອງເຂົ້າໃຈຕົວນີ້ເດ້ ບໍ່ແມ່ນມີແຕ່ເຈົ້າຄົນດຽວໄປຂາຍ ເຈົ້າໄປຂາຍ ເຈົ້າມານຳຫຼັງເຂົາຊ້ຳ ຜູ້ມາກ່ອນມັນຊິໄປຄຸມອີກທີໜຶ່ງ ໃຫ້ເຂົາຈະແຜນ ເຂົາຄວບຄຸມບໍ່ໄດ້ຕົວນີ້ ໃຫ້ເຂົ້າໃຈວ່າ ເພາະວ່າມັນເປັນລູກຄ້າ ເປັນລູກຄ້າລາວ ແລ້ວກໍລູກຄ້າເຈົ້າມັນບໍ່ມີໃນບໍລິສັດ ກໍມີລະຫັດໃນບໍລິສັດ ມີທະບຽນໃນບໍລິສັດ ມີຫຍັງຄຸ້ມຄອງບໍລິສັດ ເຂົາເອົາໄປບໍ່ໄດ້ ຜິດກົດບໍລິສັດເດີ. ສະນັ້ນ ຊວນ ເຈົ້າຊິຊວນເອົາຈັ່ງໃດ? ຫຼັງຈາກນັ້ນແລ້ວ ເມື່ອເຂົາມາແຕ່ທ່ຽວນີ້ແລ້ວ ເຈົ້າສ້າງທີມກັບເຂົາ ຈະເອົາມາເປັນທີມຂາຍບໍ່? ຄັນທີມຂາຍກໍມາຝຶກນຳກັນ ໄປນຳກັນ ຝຶກຂາຍຫັ້ນນະ ບໍ່ຕ້ອງເອົາມາຮຽນມາພີດອກ. ຄັນຊິຕັ້ງທີມຂາຍ ທ່ານຕ້ອງບໍ່ເອົາມາເຂົ້າພີດອກ ເຈົ້າຈັດຢູ່ເຮືອນເຈົ້າຫັ້ນນາ ເຮັດລະໄມ ຖ່າຍຮູບລົງບໍລິສັດ ລົງໃນກຸ່ມໂລດ. ທີມຂາຍນີ້ ທີມຂ້ອຍຫ້າຄົນ ຂ້ອຍຊິໄປຂາຍນຳກັນ ຫຍັງກັນ ບໍ່ຕ້ອງມາຮຽນ. ຄັນເອົາມາຮຽນ ສະແດງວ່າເຂົາເປັນຫຍັງນີ້? ເຂົາຊິມາເປັນຜູ້ນຳນຳບໍລິສັດ ກໍຈະເອົາມາຮຽນຢູ່ນີ້. ຄືຂ້າພະເຈົ້າເວົ້າເນາະ ເວລາຂ້າພະເຈົ້າເວົ້າໄປ ອາດຈະແຕະຕ້ອງຈິດໃຈຫູຂ້າພະເຈົ້າບໍ່ຈັກເດີ. ຈັກທີ່ວ່າ ຖ້າເຈົ້າເປັນຜູ້ນຳຂ້ອຍ ເຈົ້າຕ້ອງຫູ ເຈົ້າຕ້ອງໜາສົມຄວນ ເພາະວ່າຂ້ອຍຝຶກເຈົ້າວ່າ ຂະໜາດຟັງປະທານຍັງບໍ່ຮູ້ເລື່ອງ ຍັງຄຽດ ເຈົ້າຊິໄປເຈີລູກຄ້າ ເຈົ້າຊິຢູ່ລອດບໍ່? ແມ່ນບໍ່? ເຂົາເວົ້າໜັກກວ່າຂ້ອຍອີກເດ້ ຄວາມໝາຍນະ ຄືຄວາມໝາຍກໍຄືຂ້ອຍເວົ້າເພື່ອໃຫ້ເຈົ້າເຂົ້າໃຈ ເພາະວ່າເຈົ້າຊິມາເປັນຜູ້ນຳທີ່ຂ້ອຍຈະອຸປະກາລະດູແລເຈົ້າ ຄວາມໝາຍນະ ແລ້ວຂ້ອຍກໍຄັດວ່າຜູ້ໃດທີ່ຄຽດ ບໍ່ຄັນຄຽດອອກໄປກ່ອນ ເອົາຄົນບໍ່ຄຽດເຂົ້າໃຈມາ ຄວາມໝາຍຫັ້ນນະ ເຂົ້າໃຈເນາະ understand ເນາະ. ຢ່າງນີ້ກໍໃຄແນ່ ມັນຄືວ່າໄປແຫຼະເນາະ. ສະນັ້ນ ຄັນວ່າຈະຊິພັກຝຶກການຂາຍ ບາງຄົນບໍ່ເຂົ້າໃຈ ເອົາຄົນມາບໍ່ຟັງປະທານ ໜີເລີຍໄດ໋ເດີ. ເຂົາບໍ່ຢາກລົມນຳໃດ໋ ເອົາຜູ້ຊື້ມາຟັງຂ້ອຍ ເຂົາບໍ່ຢາກເວົ້ານຳ ແລ້ວກໍໜີເລີຍໄດ໋ເດີ. ເອົາຄົນຂາຍມາ ຈະອູ້ວ່າເຈົ້າຕົກລົງກັນຈັ່ງໃດ ມາຟັງຂ້ອຍ ເຂົາເຊົາເລີຍໄດ໋ເດີ. ເຂົາກໍບໍ່ສົນເຈົ້າ ເຈົ້າຈະຄຽດ ເຂົາກໍບໍ່ສົນເດີ. ເຂົາບໍ່ໄດ້ລົມພວກນັ້ນ ຄວາມໝາຍນະ. ຄັນເຈົ້າມາຫາຂ້ອຍ ສະແດງວ່າເຈົ້າຕ້ອງເປັນຜູ້ນຳທີມທີ່ຢູ່ໃນລະບົບ. ສະນັ້ນ ນັ່ງຢູ່ນີ້ ທຸກທ່ານຄືຜູ້ນຳທີມປັດຈຸບັນ ແລະ ອະນາຄົດ. ຕົບມືໃຫ້ທຸກທ່ານນະ. ສະນັ້ນ ຄັນເຮົາຊິສ້າງທີມຄ້າຂາຍເຮັດຈັ່ງໃດ? ສອນກັນຢູ່ເຮືອນເດີ. ໄດ້ເລີຍ ເຮັດໄດ້ ເຮັດໄດ້ຕິ ທີມເຈົ້າ ນັກຂາຍເຈົ້າ. ຄັນມາຫາຂ້ອຍຕ້ອງເປັນຜູ້ດີ. ບໍ່ທັນເປັນດອກ ອາຈານ ເຂົາກຳລັງເລີ່ມ ຂ້ອຍບໍ່ຈ້າງ. ຄັນມາຫາຂ້ອຍ ຂ້ອຍຄິດວ່າເຂົາຕ້ອງເປັນຈັ່ງຊີ້. ຄັນບໍ່ເປັນຈັ່ງຊີ້ ຂ້ອຍບໍ່ເອົາ. ເຂົ້າໃຈຊີ້ເນາະ ຄວາມໝາຍເນາະ. ຂ້ອຍບອກ ຂ້ອຍບໍ່ລົງ ເຈົ້າຫາຄວາມໝາຍນະ. ຄັນມາຫາຂ້ອຍ ເຂົາຕ້ອງເປັນນີ້. ບໍ່ໄດ້ອາຈານ ເຂົາກຳລັງເລີ່ມ ຄ່ອຍເລີ່ມ. ເຈົ້າຄືບໍ່ເຮັດກັນເອງຊັ້ນ? ຂ້ອຍເສຍເວລາ ຂ້ອຍເຮັດອັນໃໝ່ຕິ ວຽກຂ້ອຍກໍມີ. ເຂົ້າໃຈຄວາມຮູ້ສຶກເນາະ ປະມານນັ້ນເດີ. ທຸກທ່ານ ຕໍ່ມາບາດນີ້ ຫຼັງຈາກເຈົ້າໄດ້ທີມແລ້ວ ຊິເປັນນັກຂາຍບໍ່ ຫຼືຊິເປັນນີ້ ເຈົ້າຕ້ອງຂັບເຄື່ອນເຂົາແລ້ວບາດນີ້. ຖ້າບໍ່ຂັບເຄື່ອນເຂົາ ສະແດງວ່າມື້ໜຶ່ງເຈົ້າຊິມີບັນຫາ. ເປັນຫຍັງ? ຫຼາຍຂຶ້ນ ຫຼາຍຂຶ້ນ ສຸດທ້າຍມາອາໄສເຈົ້າເປັນຄົນພາຂາຍຢ່າງດຽວ ເຈົ້າບໍ່ພາໃຜເຊົາບໍ່ນີ້? ເຊົາ. ອັນນີ້ຂັ້ນຕອນມັນ ເຈົ້າກໍຕ້ອງລາກມາສູ່ຂັ້ນຕອນທີສາມບາດນີ້. ນີ້ຂະບວນການມັນນະ ກໍຄືຂັບເຄື່ອນທີມໃຫ້ຢູ່ໃນທິດທາງດຽວກັນ. ຈະໄດ້ຢູ່ໃນທິດທາງດຽວກັນ ໜຶ່ງ ແລ້ວກໍໄປ S3 ອັນນີ້ ຄືເຮົາໄປເມື່ອກີ້ນີ້ ສອງວັນຄື ແລ້ວມາເຂົ້າສູ່ລະບົບ BCC SAP ມາຈິມ ປູໂຣດແມັບໃຫ້ ປູແຜນທີ່ໃຫ້ ເຮັດຈັ່ງໃດຈັ່ງໃດ. ຄືມື້ນີ້ເຮົາບອກປະຖົມນິເທດ ເຈົ້າຊິເຂົ້າໃຈວ່າ ການປະຖົມນິເທດຄືທັງໝົດ ເຈົ້າຊິເຂົ້າໃຈໂຣດແມັບທາງໄປວ່າເລີ່ມຕົ້ນຈຸດໃດ. ຄືເຮົາຊິໄປວຽງຈັນນີ້ນະ ຂັບລົດເອງ ເຮົາຕ້ອງຜ່ານແຂວງໃດກ່ອນ ກິນເຂົ້າຢູ່ໃສ ພັກຢູ່ໃສເນາະ ແລ້ວເຮືອນຢູ່ໃສຫັ້ນນະ ແລ້ວສຳເລັດຮອດເຮືອນແນວໃດ. ກັບສະໝັກມາ ຂ້ອຍຊິໄປວຽງຈັນ ເຄີຍໄປບໍ່? ຮື ຄົນບໍ່ໄປຮື ບໍ່ເຄີຍໄປຈັກຄົນ. ໄຫວບໍ່ແບບນີ້? ບໍ່ໄຫວ. ບໍ່ມີໃຜຂຽນແຕ້ມໃຫ້ເບິ່ງເນາະ ໄປທາງໃດ. ສະນັ້ນ ຂອງເຮົານີ້ ການມາຟັງມື້ນີ້ ຄືການປັກຫຼັກທຸງປຶບ ແລ້ວເຮົາຊິໄປຈັ່ງໃດໃຫ້ເຖິງເປົ້າໝາຍເສັ້ນໄຊ. ອັນນັ້ນຄືເອີ້ນວ່າ ນີ້ ທຸກທ່ານເລີ່ມມາຂັບເຄື່ອນໃນທິດທາງດຽວກັນ. ຄັນເຂົ້າສູ່ລະບົບໂຮງຮຽນ ສະແດງວ່າເຈົ້າກຳລັງເຂົ້າສູ່ຂັ້ນຕອນທີ ນີ້ນະ ພວກເຮົານີ້ກຳລັງຢູ່ຂັ້ນນີ້ເດີ ກຳລັງຊິເຂົ້າໃຈທາງຕົວນີ້ເດ້ ວ່າຊິໄປຈັ່ງໃດຈັ່ງໃດ. ແລະ ຫຼັງຈາກນັ້ນແລ້ວເນາະ ເຮົາມີທີມໜຶ່ງເອົາມາວ່າພັດທະນາຄົນ ບັດນີ້ ບັດນີ້ພັດທະນາໃຫ້ເຂົາມີທັກສະ ໃຫ້ເຂົາມີຄວາມຊຳນານ ມັນກໍເລີຍເປັນຂະບວນການ BTC STP ສອນທິດສະດີພາເຮັດ ສອນສິນປະເພດ ແລ້ວກໍໃຫ້ຈັບໄມ້ເປັນ ໃຫ້ເວົ້າເປັນ ເວົ້າເປັນສ່ຳໃດບໍ່ຕ້ອງ ເຈົ້າຊິໄປປຽບທຽບເຈົ້າຂອງກັບອາຈານເຂົາເດີ ວິຊາການເຂົາໄດ໋ ເຂົາປະສົບການເຂົາບໍ່ເຖິງປີ. ເຮົາເປັນເຮົານີ້ແຫຼະ ແຕ່ໃຫ້ເວົ້າຕາມຄວາມຮູ້ສຶກເຮົາ ເວົ້າຕາມທີ່ເຮົາເປັນ. ການຈັບໄມ້ສື່ສານອອກໄປ ຄືການສື່ສານສະໝອງກັບປາກເຮົາໃຫ້ຄົນອື່ນຟັງຫຼາຍຄົນ. ບາງຄົນວ່າ ເອົາ ຂ້ອຍບໍ່ຖະໜັດຈັບໄມ້ນະ ບໍ່ມີໃຜຖະໜັດດອກ ໃຜຊິຖະໜັດ. ແຕ່ຄັນເຈົ້າຄົນນັ່ງຟັງສ່ຳນີ້ ເອົາ ເຈົ້າລອງຢືນເວົ້າໃຫ້ຟັງ ຄົນບໍ່ເບິດກໍເມືອເບິດ. ເອົາ ຊິວ່າໄປສົນນະ ຟັງແດ່ ອາຈານໄດ້ຄຸຍແດ່ ທາງຫຼັງບໍ່ຈັກ ໜີເບິດ. ໃຫ້ເຂົ້າໃຈວ່າໄມ້ມັນເປັນອຸປະກອນໃຫ້ຂະຫຍາຍເຄື່ອງກະຈາຍສຽງ ແມ່ນຫຼືບໍ່ແມ່ນ? ເຄື່ອງຂະຫຍາຍສຽງ ຄວາມໝາຍຄືໃຫ້ສຽງເຈົ້າໃຫ້ຄົນອື່ນຟັງ. ມັນບໍ່ແມ່ນຜີປອບເດ້ນີ້ນະ ມັນບໍ່ແມ່ນຜີຫຍັງບ້າບໍເດ້ນະ ມັນເປັນຕົວເວົ້າໃຫ້ຄົນອື່ນຟັງນຳ ໃຫ້ແຈ້ງໃຫ້ຊັດ. ຄັນເຈົ້າບໍ່ໃຊ້ໄມ້ ໃຜຊິຟັງເຈົ້າ? ເທົ່ານີ້ກໍສັ່ນແນ່ເນາະ ແຕ່ພໍເອົາເມຍໃຫ້ຜິດແລ້ວ ໂອ້ຍ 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 ເດ້ ເນາະ ເອົາຢູ່ເລື້ອຍໆ ສຸດທ້າຍເປັນຈັ່ງໃດ? ສັ່ນຄືກັນ ສັ່ນບໍ່ຢາກບໍ່ໄດ້ຈັບໄມ້ ໄມ້ ເຫັນບໍ່? ເຮັດໄປເລື້ອຍ ທຸກທ່ານເອີຍ ຄືຂ້າພະເຈົ້າເວົ້ານະ ມັນຊິເກີດຄວາມຊຳນານ ເມື່ອເຮົາເຮັດເລື້ອຍໆ ເລື້ອຍໆ ເລື້ອຍໆ. ຄັນເຮົາບໍ່ເຮັດເລື້ອຍໆ ມັນກໍບໍ່ຊຳນານ. ໃຫ້ເຂົ້າໃຈຈັ່ງຊີ້ຊະເນາະ. ໂອເຄເນາະ. ສະນັ້ນ ຫຼັງຈາກເຮົາເຂົ້າທິດທາງດຽວກັນແລ້ວ ມື້ນີ້ເຮົາປະຖົມນິເທດຂັ້ນຕອນທີສາມ ແລະ ຕໍ່ໄປເຮົາຊິມາເຂົ້າສູ່ຂະບວນການພັດທະນາວ່າ ເຮັດຈັ່ງໃດເຮົາຊິເກີດທັກສະຄວາມຊຳນານໃນງານນີ້. ເຂົາຈະມີຄອດຕ່າງໆ. ຄັນໃຜບໍ່ສົນໃຈເລື່ອງນີ້ ເຂົາກໍບໍ່ໄດ້ວ່າຕ້ອງມາ ຈັກຊິມາເອົາຫຍັງໄປບັງຄັບເຂົາເນາະ ບໍ່ເອົາ. ເຂົາຕ້ອງຢາກເປັນເອງເຂົາ ຢາກມີເອງເຂົາຫັ້ນນະ. ລະຂໍ້ຕອນສຸດທ້າຍ ຈັ່ງເອີ້ນວ່າບໍລິຫານອົງກອນ ກໍຄືການເຮົາຫັ້ນເປັນຄົນບໍລິຫານອົງກອນເຮົາ. ຝັ່ງຊ້າຍເຮົາກໍມີຜູ້ນຳທີມຮຽນແລ້ວ, ຝັ່ງຂວາຮຽນແລ້ວ, ເຮົາຊິບໍລິຫານເຂົາໃຫ້ ບໍ່ໃຫ້ຖິ້ມໂຣດແມັບ, ບໍ່ໃຫ້ຖິ້ມແຜນທີ່. ສະນັ້ນ ເຮັດຫ້າຂັ້ນຕອນ ເຮົາຊິເກີດແພສຊີບອິນຄຳເອງແບບອັດຕະໂນມັດ. ໂອເຄເນາະ ເນາະ? ປຽບທຽບຄວາມຄິດເພື່ອເຮັດທຸລະກິດເຄືອຂ່າຍໃຫ້ສຳເລັດນີ້ ຕ້ອງຂັບເຄື່ອນດ້ວຍກິດຈະກຳ. ດີເດີ. ຂາດການນຳພາຕົວເອງ ແລະ ຂາດການນຳພາສະມາຊິກເຂົ້າຮ່ວມກິດຈະກຳ, ທຸລະກິດຂອງທ່ານຈະໄປຕໍ່ບໍ່ໄດ້ທັນທີ. ຖ້າເຈົ້າໄປຂາຍເອງ ເຈົ້າເປັນພໍ່ຄ້າ ອັນນີ້ຂ້ອຍບໍ່ນຳໃສ່ນະ ຂ້ອຍນຳໃສ່ວ່າເຈົ້າເຮັດເຄືອຂ່າຍ ທຸລະກິດເຄືອຂ່າຍອົງກອນເດ້ເນາະ. ກິດຈະກຳຄືຫົວໃຈຫຼັກທີ່ເຮັດໃຫ້ທຸລະກິດຂອງທ່ານໄປໄດ້. ຂ້າພະເຈົ້າອະທິບາຍຟັງຢູ່ S3 ເວົ້າໃຫ້ຟັງຈຸດນີ້ ແລ້ວມື້ນີ້ເວົ້າອີກ. ເມື່ອເຮົາລ້ຽງກຸ້ງ ໃຫ້ຄິດວ່າສະມາຊິກຂອງເຮົາທີ່ເອົາມານີ້ເປັນຝູງເປັນກຸ້ງນະ. ຕົວຢ່າງຄືເພດແສງສະຫວ່າງວົງເປັນທີມ ແມ່ນບໍ່? ເຂົາໃຫ້ຕັ້ງຊື່ທີມເພາະຫຍັງ? ເຈົ້າຊິເຂົ້າໃຈວ່າເວລາໄປຮຽນໃຫຍ່ຂຶ້ນ ເຂົາຊິບໍ່ເອີ້ນຊື່ ເຂົາເອີ້ນເພດນັ້ນເພດນີ້ເພດນີ້. ບັດເຈົ້າບໍ່ມີທີມ ເຂົາບໍ່ໄດ້ເອີ້ນ ເຂົາບໍ່ຈັກ ແມ່ນບໍ່? ເອີ້ນວ່າມັນຊິມີອົງ ເຂົາຂຽນໄວ້ແລ້ວ ບໍ່ມີຫຍັງມົ້ວເລີຍ ສາຍໄຟໂຕນີ້ນະ. ແມ່ນຢູ່ເຈົ້າເຫັນອາດຈະເປັນຫຍຸ້ງໆໆໆໄປໝົດເລີຍ ກໍແບບເຮົາເຫັນໂປຣເຈັກເຕີເນາະ. ໂອ້ ຄັກເວີຍ ເຫັນໜ້າຈໍເນາະ. ບັດເຈົ້າໄປໄຂເບິ່ງຂ້າງໃນ ເຈົ້າຊິວ່າ ຈັກອີຫຍັງ ແມ່ນບໍ່? ວຸ່ນວາຍຢູ່ແມ່ນບໍ່? ກໍເໝືອນກັບບໍລິສັດນີ້ກໍຄືຂ້າພະເຈົ້າເວົ້ານີ້ ອະທິບາຍໃຫ້ເຈົ້າຟັງແມ່ນ ແຕ່ຢ່າລືມວ່າ ເຈົ້າຊິໄປເຂົ້າຫຼັງບ້ານມັນ ເຈົ້າບໍ່ໄດ້ເຂົ້າໃຈງ່າຍເດ້ ເຈົ້າຕ້ອງມາຮຽນນຳຂ້ອຍ ຈັ່ງວ່າຫັ້ນນະ. ຄືກັນ ທ່ານໃຫ້ເບິ່ງແບບນີ້ ຢ່າຊິເບິ່ງແຕ່ອັນນັ້ນຊື່ໆ. ທຸລະກິດເຮັດເອົາສຳເລັດ ມັນບໍ່ແມ່ນຢູ່ຊື່ສຳເລັດ ມັນຫຍຸ້ງເຫຍິງມາຂ້າງໃນມາເບິດແລ້ວ. ເຂົາເຮັດຈັ່ງໃດຂ້າງໃນ ຄືເຮົາເບິ່ງນີ້ແຫຼະ ຈໍນີ້ ໃຜເບິ່ງຈະມີຫຍັງສາຍໄຟເປັນພັນໆສາຍພຸ້ນນະ ນອກແນັດມັນຈະມີຫຍັງ ຂາດຕົວໜຶ່ງຕາຍບໍ່? ຮຽບຮ້ອຍເນາະ. ຄືກັນ ແຕ່ທຸລະກິດເຮົາເໝືອນກັນເດີ. ເອົາມາເບິ່ງກັນ ມື້ໜຶ່ງສົມມຸດວ່າເພດແສງສະຫວ່າງວົງ ອົງກອນເຕີບໂຕ ໃຫ້ຄິດຄືເຮົາລ້ຽງກຸ້ງ ຕົວຢ່າງເພດແສງສະຫວ່າງວົງເດີ ເຮັດໄດ້ຄືກັນໝົດເລີຍ. ຄືເຮົາລ້ຽງກຸ້ງນີ້ເນາະ ການເຮົາຊິລ້ຽງກຸ້ງໃຫ້ມັນໃຫຍ່ ມັນຕ້ອງມີອາຫານໃຫ້ມັນກິນ ອັນນີ້ມີຢູ່ແລ້ວ. ແຕ່ວ່າມັນຕ້ອງມີລະບົບນ້ຳອີກເນາະ ເພາະວ່າກຸ້ງນີ້ຄັນນ້ຳມັນບໍ່ຕິ່ງປັບ ມັນຕາຍບໍ່? ມັນຕາຍເດີ. ມັນບໍ່ແມ່ນກິນອາຫານຊື່ໆ ນ້ຳມັນຕ້ອງຕິ່ງ. ເຂົາລົງທຶນກັບພວກໃບພັດນ້ຳຕິ່ງ ແຕ່ວ່າເທົ່າໃດ? ປຽບທຽບເຮັດທຸລະກິດເດີ ເຮົາມີທີມຂຶ້ນມາປຶບ ເຮົາພາເຂົາຫາເງິນນັ້ນຖືກແລ້ວ ແຕ່ເຈົ້າຊິພາເຂົາຫາເງິນແບ່ງເຂົ້າກະເປົາໄດ້ຈັກກີ່ຄົນ? ເອົ້າ ເຮົາພາເອງ ແມ່ນບໍ່? ເອົ້າ ຄືຈານໂມປະເສີດ ຫ້າຄົນສຸດໆເນາະ ໄປໄດ້ເນາະ. ບັດເວລາຫ້າຄົນພາມາຫ້າ ພາມາຫ້າ ເຮົາເຮັດໄດ້ບໍ່ບັດນີ້? ບໍ່ໄດ້ເດ້ເນາະ. ໃຜມາກໍອາຈານໂມປະເສີດ ເພິ່ນຕາຍບໍ່? ເຫັນບໍ່? ສະນັ້ນໃຫ້ເຂົ້າໃຈວ່າອາຫານທີ່ໃຫ້ໄປຄືຜົນທີ່ເຂົາອາດຈະເປັນເງິນໂບນັດ ອາດຈະຈິດໃຈຫຍັງ ເຮົາອາດຈະໄດ້ເບິດຫ້າຄົນແຫຼະ ແຕ່ເຮົາດູແລໄດ້. ແຕ່ວ່າເຮົາຊິເຮັດໄປ ຜູ້ນັ້ນດູແລອີກຫ້າ ຜູ້ນີ້ດູແລອີກຫ້າ ຜູ້ນີ້ຫ້າ ເຮົາເຮັດບໍ່ໄດ້. ເຮົາຕ້ອງໃຊ້ກິດຈະກຳເປັນໂຕເຮັດ. ນີ້ຄືຂ້າພະເຈົ້າຄຸ້ມຄອງຄົນ ກິດຈະກຳເປັນໂຕຄຸ້ມຄອງເບິດແຫຼະ ບໍ່ແມ່ນຕົວຂ້າພະເຈົ້າເອງ. ຂ້າພະເຈົ້າໄດ້ໃຊ້ສະໝອງ ຄຳເວົ້າ ແລ້ວກໍລົງທຶນສ້າງ ບໍ່ວ່າຈະເປັນເພັດມາລາເມືອງສິນ ບໍ່ວ່າຈະເປັນສະຕູ ບໍ່ວ່າຈະເປັນຫົກວົງກົມ ບໍ່ວ່າຈະເປັນລະບົບຄອດ ມັນຄືລະບົບນ້ຳຕິ່ງເພື່ອບໍ່ໃຫ້ກຸ້ງນັ້ນຕາຍ. ເຂົ້າໃຈບໍ່ຄວາມໝາຍ? ແຕ່ອາຫານນີ້ຄືໂບນັດເຂົາເດ້ ແມ່ນບໍ່? ເຂົາກໍລົງພື້ນທີ່ ເຂົາກໍໄດ້ຂາຍກຳໄລ ມີຄ່ານັ້ນຄ່ານີ້ ເຂົາໄດ້ຂອງເຂົາ ມັນເປັນອາຫານ. ແຕ່ອາຫານແບບນັ້ນ ກຸ້ງມັນສາມາດໄປກິນສວນອື່ນ ບໍ່ອື່ນກໍໄດ້ ແມ່ນບໍ່? ແຕ່ວ່າ ເອົາເບິ່ງນະ ຈະລອງດຽວແມ່ ຂາຍໃນນັ້ນ ມັນໄປຂາຍຕົວອື່ນກໍໄດ້ນະ ປຸ໋ຍນະ ເວົ້າໄປຕົງໆຊະ ແມ່ນບໍ່? ແຕ່ວ່າເປັນຫຍັງເຂົາຕ້ອງຢູ່ນີ້ ບ່ອນນີ້? ມັນຕ້ອງມີລະບົບນ້ຳຕິ່ງ ອອກຊີເຈນທີ່ເໜືອກັບບໍ່ອື່ນ. ດຽວຈະເຂົ້າໃຈເດີ ທ່ານນຳກັນ ທ່ານເອົາທີມເຈົ້າມາ ຢ່າງເພັດກ້າວໄກ ສະແດງວ່າບໍ່ນີ້ ບໍ່ກຸ້ງ ຊື່ວ່າບໍ່ເພັດກ້າວໄກ. ເຮັດຈັ່ງໃດ ເພັດກ້າວໄກກໍຕ້ອງ ໜຶ່ງ ແນ່ນອນ ຊິລ້ຽງກຸ້ງກໍຕ້ອງຫາຕົວນ້ອຍຂອງກຸ້ງມາເນາະ ແລະຈະຕ້ອງມີອາຫານກຸ້ງເນາະ ອີ່ຫຍັງກໍແລ້ວແຕ່ ອາຫານຫຼາຍແບບທີ່ເຂົາໃຫ້ມາ ແລະທີ່ສຳຄັນຈະຕ້ອງມີລະບົບພັດນ້ຳ ເພື່ອໃຫ້ກຸ້ງນີ້ມັນຢູ່ໄດ້. ສະນັ້ນບໍ່ແມ່ນວ່າມີແຕ່ບໍ່ປຶບ ແລ້ວເພັດກ້າວໄກມີແຕ່ເອົາອາຫານໃຫ້ ອາຫານໃຫ້ ຕາຍຄືເກົ່າ. ແຕ່ມັນຕ້ອງມີຕົວນີ້ນຳ. ບັດນີ້ໃນລະບົບບໍລິສັດເຮົາຄື ຂະບວນການພັດນ້ຳ ຄືລະບົບທັງໝົດທີ່ເຮົາເຄື່ອນນີ້ ລະບົບນະໂຍບາຍບໍລິສັດ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ທັງໝົດນີ້ຄືລະບົບພັດນ້ຳ. ສະນັ້ນເມື່ອໃດທີ່ເຈົ້າບໍ່ຢູ່ໃນລະບົບຕົວນີ້ ເຈົ້າຈະແຫ້ງຫ່ຽວຕາຍທັນທີ ຈື່ງ່າຍໆ ເທົ່ານີ້ເອງ ລະບົບບໍລິສັດນະ. ສະນັ້ນໃຫ້ຄິດວ່າເຮົາເຮັດທີມຄູ່ມື້ນີ້ ເປັນທີມຫຍັງກໍຕາມປຶບ ຕ້ອງເບິ່ງວ່າກຸ້ງທີ່ມາຢູ່ໃນຫັ້ນ ອາຫານເຂົາໄດ້ກິນບໍ່? ໃຫ້ອາຫານ? ສອງ ອາຫານກິນດີ ລະບົບນ້ຳດີບໍ່? ອັນນັ້ນໃຫ້ເຂົ້າໃຈຈັ່ງຊີ້ ເຮົາເຂົ້າສູ່ພາສາຄົນລາວ ໜຶ່ງ ເອົາຄົນມາ ເອົາມາເຮັດຫຍັງ? ບໍ່ນັບຜູ້ຊື້ ບໍ່ນັບຜູ້ຂາຍ ເຮົາຈະບໍ່ນັບໃສ່ ນັບແຕ່ວ່າຄົນມາເຄື່ອນນຳກັນນີ້ ເຂົາຕ້ອງມີປະໂຫຍດຫຍັງ? ເຮັດໃຫ້ເຂົາມີປະໂຫຍດຕາມຜົນງານເຂົາ ແລະ ບາດນີ້ ລະບົບນ້ຳເຮົາເປັນຫຍັງ? ກິດຈະກຳມັນຕ້ອງສຳພັນກັນເບິດເນາະ ລິງໃສ່ກັນ ລິງໃສ່ກັນ ແລ້ວມັນກໍຢູ່ດ້ວຍກັນ ໄປບໍລິສັດອື່ນບໍ່ມີທາງຊິໄດ້ລະບົບໃບພັດດີເທົ່າເຮົາ ອີ່ຫຼີ. ເປັນຫຍັງ? ຄົນຢູ່ນີ້ຈະໄປຟັງບໍລິສັດອື່ນບໍ່ເປັນຕາຟັງດອກ ເຂົາມີແຕ່ຊິແມ່ນກໍ ແມ່ນບໍ່? ເຮົາຕ້ອງລວຍໃດ໋. ໂອ້ຍ ຄຸ້ນໆເວີຍ ຂ້ອຍເຫັນໃນຄລິບວ່ານີ້ ເອົາຊິງກ່ອນລະ ເຫັນໃນຄລິບວ່ານີ້ ໂອ້ຍ ຕົວອື່ນກໍບໍ່ປຽບທຽບ ວ່າຊິວ່າເນາະ. ສະນັ້ນ ທຸກທ່ານເຂົ້າໃຈຕົວນີ້ເນາະ ເຂົ້າໃຈເນາະ ເຂົ້າໃຈຄ່າວໆໄປ. ບັດນີ້ຊິເວົ້າເຖິງນະໂຍບາຍເນາະ ມີງານ ມີເງິນ ມີໝວດ ມີລາງວັນພິເສດ ອັນນີ້ຄືລະບົບໃບພັດນ້ຳຕີງ. ທ່ານເບິ່ງເດີ ເອົາກະດານມາບັດ ອາຈານເນາະ ເອົາມານີ້ ໃຫ້ເບິ່ງເດີ ທ່ານຊິເຂົ້າໃຈບໍ່? ອັນຕິດໆຢູ່ໃນນີ້ທັງໝົດນີ້ ມັນສຳພັນກັນແນວໃດ? ມັນຊິສຳພັນກັນເດີ ຫົກວົງກົມນີ້ແມ່ນຫຍັງ ແມ່ນຫຍັງ ແມ່ນຫຍັງ ຖ້າເບິ່ງ ໂຕທາງຫຼັງນະເນາະ ມີງານ ມີເງິນ ມີ ໂຕນີ້ເປັນນະໂຍບາຍບໍລິສັດທ່ານ. ເຂົ້າທ່ຽງກິນແລ້ວບໍ່ ຫຼືກິນແຕ່ເຂົ້າເຊົ້າ? ຢ່າວ່າເຮັດໜ້າກັນປຶບແຕ່ກິນເຂົ້າເລີຍ 12 ໂມງ ເອົາອີກ 12 ໂມງເຄິ່ງເນາະ ກິນເຂົ້າເນາະ. ໝາຍວ່າຢ້ານເຮົາຫິວໄດ້ເດີ ໜ້າເຂົ້າເຊົ້າເຂົ້າ ໂອ້ຍ ບໍ່ໄດ້ເດ້ ນ້ຳພັດຢູ່ ເພາະວ່າກຸ້ງຕາຍຊ້ຳ ເພິ່ນວ່າ ບໍ່ໄດ້. ໂອເຄ ຖ້າເບິ່ງນີ້ເດີ ເບິ່ງນະໂຍບາຍບໍລິສັດເດີ. ສະນັ້ນ ບໍລິສັດເຂົາເຮັດວຽກຫຍັງມາ? ບໍລິສັດນີ້ເຮັດຈັ່ງໃດມາ? ບໍລິສັດນີ້ເປັນຈັ່ງໃດມາ? ເອົາງ່າຍ ບໍລິສັດນີ້ພາເຈົ້າຂັບເຄື່ອນນະໂຍບາຍ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ເຂົາເຈົ້າເຄື່ອນຕາມນັ້ນ ເຈົ້າກໍຢູ່ລອດໄປກັບບໍລິສັດ. ຄັນວ່າເກັ່ງບໍ່ເຄື່ອນຕາມນັ້ນ ເຈົ້າກໍຕຽມໂຕຕາຍເທົ່ານັ້ນເອງ. ກຸ້ງຕາຍກໍເນົ່າພ້ອມເດ້ຕຸ ເພາະວ່າເຂົາເຈົ້າບໍ່ເຮັດນຳຄົນນອກນະໂຍບາຍ ເຂົາເຈົ້າບໍ່ໄດ້ສົນໃຈວ່າຊັ້ນຊະ. ຄົນຂາຍຫາໃໝ່ໄດ້ ບໍ່ເປັນຫຍັງເນາະ ແຕ່ບໍ່ຂາຍເຂົາກໍມີຄົນອື່ນຂາຍຄືເກົ່າ. ບໍ່ເຊື່ອເຈົ້າລອງເຊົາເບິ່ງນີ້ ແມ່ນບໍ່? ຂ້ອຍເຮັດມາ 18 ປີ ຂ້ອຍເຈີຄົນເຊົາຈັກເທົ່າໃດບໍ່ແຮງ ຂ້ອຍມີແຕ່ເຈົ້າຊິເຊົາ ຂໍໂທດ. ເຊົາປຶບ ຂຽນລະຫັດ ເພິ່ນກໍເອົາລະຫັດໄປປັບ ເພິ່ນກໍບໍ່ໄດ້ຍາກເດ້ ໄປໃຫ້ຄົນອື່ນທີ່ເຂົາຢາກເຮັດເພິ່ນ. ຂອງຂ້ອຍປ່ຽນລະຫັດໄດ້ເນາະ ຂ້ອຍເປັນເຈົ້າຂອງບໍລິສັດ. ເອົາ ຂ້ອຍຊິຖືແມ່ນຫຼາຍ ແບບນັ້ນນະ. ມາເບິ່ງນະໂຍບາຍເດີ ມາເບິ່ງຕົວຫຼັກ ເອີ້ນວ່ານະໂຍບາຍ ປຽບສະເໝືອນວ່າລາງລົດໄຟນະ ນະໂຍບາຍເນາະ ນະໂຍບາຍປຽບສະເໝືອນລາງລົດໄຟ ຈະໄປຕາມນີ້ຈະບໍ່ຮອດເຖິງຝັ່ງເນາະ. ເພາະວ່າຂ້ອຍຂຽນມາເພື່ອດູແລຄົນເປັນຮ້ອຍເປັນພັນ ຂ້ອຍບໍ່ໄດ້ດູແລເຈົ້າຜູ້ດຽວເດີ ໃຫ້ເຂົ້າໃຈຊີ້ຊະ. ນະໂຍບາຍນີ້ ຄຳວ່ານະໂຍບາຍພາສາອັງກິດເອີ້ນວ່າ policy ນີ້ເນາະ policy ນີ້ ເຈົ້າສັງເກດພາສາອັງກິດ policy ນີ້ ຄັນ police ແປວ່າຫຍັງ? ຕຳຫຼວດເປັນຄົນຄຸມຫຍັງ? ເປັນຄົນດູແລເລື່ອງກົດໝາຍແມ່ນບໍ່? ເຈົ້າເຂົ້າໃຈ ນະໂຍບາຍຄືມັນຕ້ອງໄປຕາມນັ້ນ ຕຳຫຼວດດູແລຕາມນີ້ ອອກຕາມນີ້ເຂົາຈັບ. ເຂົ້າໃຈຄວາມໝາຍຄຳວ່າ policy ເນາະ? ເອົາ ຈະເປັນອາຈານສອນພາສາອັງກິດເນາະ ຖາມໄດ້. ເຊັ່ນແລ້ວບອກວ່າ ຄວາມໝາຍຂອງນະໂຍບາຍພາສາອັງກິດ policy ຈະຕ້ອງໄປຕາມນີ້ເທົ່ານັ້ນ ເຂົາອອກຕາມນີ້ ເອົາອອກໄປ ເຂົ້າໃຈບໍ່? ຄືເອີ້ນວ່າ policy ພາສາອັງກິດຫັ້ນນະ ໃຫ້ໄປຕາມນີ້ ແຕ່ອອກຈາກນີ້ແມ່ນບໍ່ຄຸກ ເອົາຊີ້ຊະ ເອົາຕົງໆ ເຂົ້າໃຈຊັ້ນ ຄືເອີ້ນວ່າ policy ຊັ້ນນະ ກໍຄືນະໂຍບາຍນັ້ນເອງ. ຄັນແປເປັນພາສາລາວແມ່ນນະໂຍບາຍ ພາສາອັງກິດເອີ້ນວ່າ policy ເດີ. ບາດນີ້ policy ເຮົານີ້ ເສັ້ນທາງເດີນເອີ້ນວ່າລາງລົດໄຟ ປຽບສະເໝືອນລາງລົດໄຟ ລາງລົດໄຟ ຈະໃຫ້ຈະໄປຕາມລາງນີ້ເທົ່ານັ້ນເນາະ ໄປໃສກໍຢ່າ ໄປຕາມທີ່ຂ້ອຍຂີດໄວ້ຕາມນີ້ເນາະ. ເພາະບໍ່ແມ່ນແມ່ທີມຈະໄດ້ເລືອກເປັນບໍລິສັດ ສະນັ້ນເມື່ອເຈົ້າບໍ່ມັກຂ້ອຍ ເຈົ້າກໍເຮັດນຳຂ້ອຍບໍ່ໄດ້ ເຈົ້າກໍເຮັດບໍລິສັດຂ້ອຍບໍ່ໄດ້ພ້ອມຕິ. ຖ້າມີບັນຫາຂ້ອຍກໍຕັດຖິ້ມຕິ ເປັນບໍລິສັດໄດ້ບໍ່ ບໍ່ໄດ້ເປັນແມ່ທີມ. ຖ້າແມ່ທີມຈັ່ງວ່າຊິມີຄົນອື່ນມາສອນອີກແມ່ນບໍ່? ອັນນັ້ນ ເພາະເປັນບໍລິສັດຈະຕ້ອງໄປຕາມນັ້ນ ເພາະວ່າກົດໝາຍການດູແລຢູ່ຂອງຂ້ອຍເບິດແມ່ນຕາມນີ້. ຖ້າຈະອອກຕາມນີ້ ຂ້ອຍກໍຄຸ້ມຄອງກົດໝາຍນຳເຈົ້າບໍ່ໄດ້ ກໍຊິມີບັນຫານຳຫຼັງ ເຈົ້າກໍເລີກຄືເກົ່າ ເພາະວ່າເຈົ້າ ຂ້ອຍກໍບໍ່ດູແລເຈົ້າຄືເກົ່າ ວ່າຊັ້ນນະ. ສະແດງວ່າເຈົ້າຈະຢູ່ເຮັດຫຍັງກັບບັນຍາກໍເຊົາຊະ ແມ່ນບໍ່? ເຂົາບໍ່ໄດ້ວ່າຫຍັງເດີ ຄວາມໝາຍນະ. ມາເບິ່ງ policy ທ່ານ ໜຶ່ງ ແມ່ນຫຍັງ? ມີຫຍັງ? ມີງານ. ສອງ ແມ່ນ ຊິອະທິບາຍຟັງເດີ ວ່າເຮົາຕ້ອງເຮັດຫຍັງໃນໂຕນີ້. ສາມ ແມ່ນມີມ່ວນເດີ. ສີ່ ແມ່ນມີທ່ຽວເດີ. ຫ້າ ແມ່ນມີລາງວັນພິເສດເດີ. ທ່ານເບິ່ງເດີ ວ່າ ນີ້ຄືເອີ້ນວ່າປະຖົມນິເທດ ໃຫ້ຟັງວ່າເຮົາຊິໄປທາງໃດ ໂຣດແມັບ. ຖ້າເຮົາຮູ້ສຶກໂອເຄແລ້ວຫັ້ນນະ ເຮົາຈັ່ງມີໃຫ້ລົງຊື່ວ່າໃຜຊິເປັນນັກຮຽນ ແລ້ວກໍຊິເປັນກຳມະການນະ. ເພື່ອວ່າຊິມີໃຫ້ເຂົ້າໃຈກ່ອນ ພື້ນຖານອັນນີ້ ພື້ນຖານກ່ອນເນາະ. ສ່ວນໃນຄອດເຂົານີ້ກໍລະອຽດກວ່ານີ້ອີກ ບໍ່ມີຫຍັງແດ່. ເອົາ ມາເບິ່ງທ່ານມີງານບາດນີ້. ຄັນວ່າມີງານ ພາສາລາວກໍມີວຽກ. ໂອເຄ ນັ້ນລະ ມີງານເດີ ມີງານຂອງເຮົານີ້ ອີຫຍັງລະມີງານ? ງານເຮົາຕ້ອງໄປເຮັດແມ່ນຫຍັງ? ບັດນີ້ພາສາເຮົານີ້ ງານໝາຍເຖິງວ່າ 3S 1P ນີ້ງານເຮົາ ນີ້ງານເຮົາ ນີ້ງານເຮົານີ້ເດີ ຈະຕ້ອງໄປຕາມ 3S 1P ນີ້ ງານນະ. ບັດເປັນຫຍັງເວລາເຂົາລົງເຂົາ S1 S2 ເຂົາເຈົ້າບໍ່ເຮັດຕາມນັ້ນ ເຈົ້າຊິໄປຮຽນ ຂ້ອຍກໍບໍ່ໄດ້ໄປຄືນຳເຈົ້າ ໄປເຈົ້າເປັນດຳເນີນນະໂຍບາຍເດ້ ເຈົ້າເປັນຄົນຂາຍຂອງນີ້ຫວ່າ ຂ້ອຍກໍບໍ່ວ່ານຳ ຂ້ອຍກໍໃຊ້ເຈົ້າຄືກັນເນາະ. ບໍ່ມີເຈົ້າຂາຍ ເຈົ້າບໍ່ຊິໄດ້ຂາຍຂອງແມ່ນບໍ່? ແຕ່ເມື່ອເຈົ້າບໍ່ເຂົ້າໃຈ ຂ້ອຍກໍສົ່ງເສີມໃນຄວາມທີ່ເຈົ້າເຂົ້າໃຈເທົ່ານັ້ນແຫຼະເນາະ. ຂ້ອຍຊິໄປນຳອະທິບາຍຢູ່ ບໍ່ແມ່ນແນວເນາະ ອະທິບາຍກໍຄືເກົ່າແຫຼະ ເຈົ້າພໍປານນັ້ນວ່າຊັ້ນຊະ. ມາເບິ່ງ 3S 1P ທາງໃດເດີ 3S ນະ ຖ້າເບິ່ງເດີ S1 S2 ນີ້ ເວລາເຂົາຂຽນ S3 ເຈົ້າຕ້ອງອະທິບາຍ ຕໍ່ມາແມ່ນໜຶ່ງ ອັນນີ້ຄືລະບົບແຜນງານທີ່ເປັນຊື່ລະບົບໂຮງຮຽນວ່າ ນີ້ເດ້ ໂລໂກ້ວ່າ 3S 1P Academy ອັນນີ້ຄືລະບົບໂຮງຮຽນເຮົາຊື່ຕົງນີ້. ສະນັ້ນທຸກຄົນນີ້ຕ້ອງມາເຮັດຕາມນີ້ ເອີ້ນວ່າເຮັດງານຂອງບໍລິສັດ ນີ້ມັນມີຕິດຢູ່ເບິດອັນນີ້ນະ. ມາເບິ່ງກັນ ມານີ້ລະ 3S ນີ້ຄືມີງານ ບໍ່ທັນມີເງິນເດີ ຊິອະທິບາຍໃຫ້ຟັງ ເງິນມ່ວນທ່ຽວເປັນຈັ່ງໃດ. ເບິ່ງຕົວນີ້ ມີງານ 3S 1P S ນີ້ເປັນຫຍັງເນາະ? S ຕົວທີໜຶ່ງ ເອີ້ນວ່າ ພາສາອັງກິດເອີ້ນວ່າ sale sale ແປວ່າຫຍັງ? ຂາຍ. ສະນັ້ນ S ຕົວໜຶ່ງເອີ້ນວ່າໄປເປີດຕະຫຼາດເລີຍ ເປີດຕະຫຼາດນີ້ S1 ເດີ ມັນຊິມີກິດຈະກຳອີ່ຫຍັງ ຊື່ກິດຈະກຳທີ່ບໍລິສັດເຮັດ ມັນກໍຊິມີ S1 ມັນຊິມີຕົວ S1 ເດີ ມັນຊິມີ home sale home sale ຕົວນີ້ແມ່ນເປີດຕະຫຼາດ ຮ່ວມກັບລັດ ອາດຊິກຳລົງໄປນຳ. ຕົວນີ້ເວລາໄປຂາຍ ເຈົ້າບໍ່ຕ້ອງເວົ້າເລື່ອງຊວນສະມາຊິກ. ບາງຄົນບໍ່ເຂົ້າໃຈ ຍັງໄປມົວ ເຂົ້າໃຈຕົວໃດໄປເວົ້າໃຫ້ລູກຄ້າຟັງເບິດ ບໍ່ແມ່ນໃດ. ເຈົ້າໄປຂາຍຂອງ ເຈົ້າຄືຂາຍຂອງ ເອົາຍອດຄະນະມາປັນກັນລະພໍ ບໍ່ຕ້ອງໄປເອົາເຂົາມາ ມາຮຽນ. ໃຫ້ວ່າບໍລິສັດມັນຕ້ອງການໃຫ້ເຈົ້າເອົາຄົນເຂົ້າມາ ແລ້ວຕ້ອງການໃຫ້ເຈົ້າໄດ້ຂາຍຂອງຂອງເຈົ້າ ແລ້ວກໍໄດ້ເງິນເຈົ້າເອງກ່ອນຫັ້ນນະ. ນີ້ຄືເຮົາເປີດຕະຫຼາດກັບລັດ S1 home sale. ຂໍ້ສອງ ບາດນີ້ແມ່ນ OPP OPP ທີ່ເຮົາຈັດຢູ່ໂຮງໝໍໂຮງແຮມຕ່າງໆ ເຫັນນະ. ເອົາສອງໂຕນີ້ກ່ອນ ສອງໂຕ ອັນນີ້ຄື S1 OPP ກໍຂາຍຂອງ ໃຜເອົາຄົນມາ ເຂົາກໍຍອດໃຫ້ຜູ້ນັ້ນ ແມ່ນບໍ່ແມ່ນ? ເຂົາບໍ່ໄດ້ໄປຊວນຕິດສະມາຊິກດອກ. ບໍລິສັດເຮົາບໍ່ຄືບໍລິສັດອື່ນເດ້ ເພິ່ນມາຟັງຢູ່ໂຮງແຮມ ຄືບໍ່ເຫັນເວົ້າແຜນການຕະຫຼາດເລື້ອຍໆ ບໍລິສັດອື່ນຫັ້ນເວົ້າໄດ້ ບໍລິສັດເຮົາບໍ່ເວົ້າໄດ້ ເພາະວ່າເຈົ້າເປັນຄົນຂອງຂ້ອຍແຫຼະ ຄົນຈະເອົາມາລົດໜຶ່ງ ຂ້ອຍກໍຊ່ອຍນ້ຳມັນລົດເຈົ້າ ແຕ່ຂາຍໄດ້ ຂ້ອຍເອົາຍອດໃຫ້ເຈົ້າເບິດ ເຈົ້າບໍ່ຕ້ອງໃຫ້ຂອງມັນເດີ. ເຂົ້າໃຈຄວາມໝາຍບໍ່? ເອີ້ນວ່າເຂົາພາເຈົ້າຂາຍ S1 ນີ້ຂາຍ ແຕ່ເຂົາວ່າ S1 S1 ຄືກັນໄປເປີດຕະຫຼາດ ໄປຂາຍຂອງເດີ ເຂົ້າໃຈຊິຊະ. ນີ້ວຽກ ເປັນວຽກທີໜຶ່ງແຫຼະ. S2 ບາດນີ້ S2 ນີ້ເອີ້ນວ່າສະປອນເຊີ. ບໍ່ແມ່ນຄູ່ແຂ່ງກະທິງແດງເດີ ຄົນລະອັນກັນ. ສະປອນເຊີຕົວນີ້ແປວ່າຂະຫຍາຍຊະ ຂະຫຍາຍໄປເດີ ໃຫ້ເຈົ້າໄປຂະຫຍາຍສະມາຊິກເຂົ້າຜັງ ເປັນສະມາຊິກເຂົ້າຜັງງານຕ່າງໆ ແລ້ວແຕ່ເຈົ້າເອົາເຂົ້າມາຕົວນີ້. ຕົວນີ້ກໍຈະມີ ເຮົາມີຕິ້ງນີ້ເດ້ ເຮົາມີຕິ້ງນີ້ ຕົວນີ້ກໍຄືວ່າຂະບວນການຕາມເດີ ຂະບວນການຕາມ ຂະບວນການຕາມ ຕາມໝາຍວ່າເປີດລະໄປຕາມ ມັນເປີດໄປໃນບ້ານນີ້ ຂ້ອຍເປີດໄປໄດ້ ເພິ່ນບໍ່ໄດ້ ເຂົາບໍ່ເປັນລູກຄ້າເຈົ້າ ເຂົາບໍ່ເປັນສະມາຊິກ ກໍຖືວ່າເອົາໄປໄດ້ເລີຍ. ຜູ້ໜຶ່ງໄປເປີດ ຜູ້ໜຶ່ງໄປເກັບໄດ້ເລີຍ ຄັນເຂົາບໍ່ຍອມເອົາ ບໍ່ຍອມຂາຍ ມັນຈົບຈັກເທື່ອ ມັນຈະເປັນຫຍັງບໍ່ໄດ້ຜິດ. ເຮົາກໍໄປຕາມເອົາ ເຂົາຕາມມາກໍວ່າອີງຕາມເຮົາເປີດແລ້ວກັບລັດນີ້ ປາກຊ່ອງໃຫ້ໄປຕາມໄດ້ກັບທຸກບ້ານ ເຂົາເປີດກໍເບິດ ປະມານນັ້ນ ເຂົາບໍ່ໄດ້ໃຫ້ຜູ້ໃດຜູ້ໜຶ່ງມີອະພິສິດໄດ້ເດີ. ໝາຍວ່າເຈົ້າຕ້ອງເຂົ້າໃຈລະບົບໂຕນີ້ ຄັນບໍ່ເຂົ້າໃຈ ເຈົ້າກໍແລ້ວແຕ່ ເຂົາບໍ່ໄດ້ສອນໄປເດີ ເຈົ້າບໍ່ເຂົ້າໃຈເນາະ. ຊິບັງຄັບໃຫ້ຄົນຂັບຍົນບໍ່ເປັນມາຂັບຍົນ ມັນກໍຕາຍຕອນຍົນເນາະ. ໄປຂັບບໍ່ເປັນ ມັນກໍຂັບໄດ້ຕົວະ ບໍ່ໄດ້ເດ້ ມັນກໍເສຍຫາຍໄປເລີຍ ບໍ່ໄດ້. ສະນັ້ນຈະຕ້ອງເຂົ້າໃຈ ຄັນບໍ່ເຂົ້າໃຈກໍຢ່າຂັບ ມັນກໍຈົບຫັ້ນນະ. ໂອເຄເນາະ ອັນສອງຄືການຕາມ ຕາມເພື່ອຫຍັງ? ເພື່ອໄປເກັບຄົນທີ່ເຮົາເຄີຍເປີດແລ້ວ ທີ່ເຄີຍຊື້ນຳເຮົາກ່ອນ ມາເປັນສະມາຊິກກັນເດ້. ຫຼືບໍ່ເປັນສະມາຊິກກໍຊື້ສາມຕັນໄປທ່ຽວເດ້ ສາມຕັນໄປທ່ຽວ ຈະໄປລົ້ມຢູ່ເຮືອນໂຕນີ້ ຫ້າມລົ້ມຢູ່ວັດ ຫ້າມລົ້ມຢູ່ສະຖານທີ່ຂອງລັດ. ໂຕນີ້ລົ້ມສະຖານທີ່ຂອງລັດ ເພາະວ່າຜູ້ໃຫຍ່ບ້ານເຂົາຫາໝ່ອງເອງ ເຫັນບໍ່? ເມືອງຫາໝ່ອງເອງ. ໂຕນີ້ນີ້ເຮືອນຂອງສະມາຊິກຂອງເຮົາ ທີ່ເຮົາຈະໄປຊ່ອຍເຂົາຫັ້ນ ເຂົ້າໃຈຄວາມໝາຍເນາະ? ຢ່າຊິສະຫຼັບກັນໄດ໋ ຜ່ານມານີ້ເປັນປີ ສະຫຼັບກັນ ແລ້ວກໍເວົ້າຊື່ເອົາຊື່ໆກໍມີ. ໂຕນີ້ຄືເອີ້ນວ່າເຮົາມີດຕິ້ງກັບໂຕນີ້ເດີ ແລ້ວກໍມີ OPP VIP ໂຕນີ້ OPP VIP ນີ້ເປັນໂຕໃດ? ໂຕເຮົາລົງແພມອບໃບຢັ້ງຢືນຫັ້ນເດ້. ສະແດງວ່າເຈົ້າລົງໂຕນີ້ໝົດແລ້ວ ຈະໄດ້ສະມາຊິກ ຈະໄປລົງເຂົາເຂົ້າໃຈ ແລະ ຄະແນນເຂົາໃຫ້ເຂົາຄອບເທີ ໃຫ້ເຂົາມາເອົາໃບຢັ້ງຢືນຢູ່ງານນີ້ ຢູ່ລົງແພນີ້ຫຼໍ ແມ່ນບໍ່? ເຂົາລົງວັນທີ 8 ອັນນັ້ນເອີ້ນວ່າ S2 OPP VIP. ບໍ່ຊ່າງເຮັດມົ້ວ ກໍເລີຍມີແຕ່ເຈົ້າບໍ່ເຂົ້າໃຈຊື່ໆ. ຄັນເຈົ້າເຂົ້າໃຈ ເປັນຈັ່ງວ່າເຂົາເຮັດຫຍັງ ຄື S2 ຄືການຕາມຄົນທີ່ເຈົ້າໄປຂາຍໃຫ້ເຂົາແລ້ວນະ ເຂົ້າຜັງ ເພາະການຊິຮັບໃບຢັ້ງຢືນ ສະແດງວ່າບຸກຄົນຕ້ອງມີຊື່ໃນຜັງ ແລະ ມີຄະແນນຕາມເຂົາບອກ ສະແດງວ່າເຈົ້າດູແລສະມາຊິກນະ ແລະ ເຂົາກໍເອົາເງິນໃຫ້ເຈົ້າເປັນເຈົ້າຂອງທີມ ແມ່ນຫຼືບໍ່ແມ່ນ? ອັນນີ້ ຈະຕ້ອງເຂົ້າໃຈ ຈະຕ້ອງເຮັດຕາມແຜນມັນຖືກ ຄັນເຮັດຕາມແຜນມັນຖືກ ທີມເຈົ້າຊິໃຫຍ່ຄົນດຽວ ບອກຕົງໆວ່າບໍ່ມີໃຜດອກ. ບັດໂຕນີ້ ໂຕທີສາມແມ່ນເຊັນເຕີ ເຊັນເຕີຍັງເປີດມາ 3 ປີແລ້ວ ບໍ່ມີໃຜເຮັດນະ ມີແຕ່ຄຳເວົ້າ. ໂຕນີ້ແມ່ນຫຍັງຮູ້ບໍ່? ເຈົ້າຕ້ອງໄປລວມກັນທີ່ຄົນຮັບໃບຢັ້ງຢືນນັ້ນແລ້ວຫັ້ນນາ. ນີ້ ໃບຢືນໄປແລ້ວນີ້ ໄປຕໍ່ເນື່ອງວ່າ ອ້າວ ເຈົ້າມາລົມກັນເດີ ຢູ່ຫ້ອງປະຊຸມໂຕນີ້ໂຕນີ້ ເອົາຄົນມາໃໝ່ມານຳ ເຈົ້າກໍຕ້ອງໃຫ້ຄ່າຂອງຜູ້ນີ້ ໃຫ້ເຂົາຂຶ້ນເວົ້າເຖິງເວທີຍ້ອງເຂົານີ້. ເພິ່ນຈະບໍ່ເຮັດ ໃຫ້ຂ້ອຍນີ້ບໍ່ເຮັດ ປົກກະຕິມັນບໍລິສັດນັ້ນແຫຼະ ເຈົ້າບໍ່ຈັກຈັກປຶກ. ນີ້ ຈະຕ້ອງເປັນແບບມັດສາມຕໍ່ກັນເລີຍ S1 ຄືຈະໄປຂາຍຂອງນີ້ ທີ່ຈິງມັນມີສາມຂໍ້ເດ້ ນີ້ໆ ມັນມີ S1 ນີ້ ມັນມີ ອັນນັ້ນ ມັນຈະມີ S1 ມັນມີ PS ກ່ອນບໍ່ ເບິ່ງນີ້ເດີ. ເອົາສາມຂໍ້ຊະ ໃຫ້ມັນເຫັນເປັນພາບມາ ຢ່າງລະສາມຂໍ້ນະ ທຳອິດ ທຳອິດກ່ອນ S1 ເປີດຕະຫຼາດ ທຳອິດເປັນ PS ກ່ອນ PS ກໍຄື personal selling ຂາຍຕົວຕໍ່ຕົວ. ເຮົາເມືອນີ້ ເຮົາກໍຂາຍຜູ້ນັ້ນຜູ້ນີ້ໜຶ່ງ ກາເຟໜຶ່ງຖົງສອງຖົງ ຫຍັງຕ່າງໆ ຫັ້ນນະ. ເຮົາກໍຄືໄຂ່ແກ້ວໄປຂາຍບໍ? ດີແທ້ຂຽນໄວ້ວ່າ ໄປຂາຍຜູ້ນັ້ນນີ້ນະ ສົ່ງ ຫຍັງເກາະ S1 P ທັບ S ແລ້ວກໍເວົ້າຫຍັງກໍເວົ້າໄປ ຄັບ ສົ່ງກາເຟກໍວ່າໄປບໍ? ອັນນັ້ນມັນໝາຍຄວາມວ່າເຮົານີ້ເຮັດ PS ຕົວຕໍ່ຕົວ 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 ມັນເປັນຊື່ລະບົບນີ້. ຄັນໄປເຮັດໄດ້ ສະແດງວ່າເຂົ້າໃຈລະບົບ ແຕ່ຜ່ານມາ ຍັງເລີຍ ມີແຕ່ບັກຫາຜົວຄົນດຽວເຮັດ ອີ່ຫຼີ. ແຕ່ຂ້ອຍກໍບໍ່ສົນເນາະ ຂ້ອຍກໍບໍ່ໃຫ້ເງິນເຈົ້າເນາະ ຂ້ອຍກໍບໍ່ໃຫ້ພ້ອມ. ເຈົ້າຊິໄປຕໍ່ ຂ້ອຍກໍບໍ່ໃຫ້ໃຫຍ່ເດ້ ເພາະວ່າເຈົ້າບໍ່ໄດ້ເຂົ້າໃຈ. ຖ້າເຈົ້າເຂົ້າໃຈ ຂ້ອຍກໍໃຫ້ເຈົ້າໃຫຍ່ ອັນນີ້ ຄວາມໝາຍຫັ້ນນະ. ເຈົ້າຕ້ອງເຂົ້າໃຈໂຕນີ້ກ່ອນເດີ ເພາະວ່າເຈົ້າ ຂ້ອຍຈັ່ງຊິສາມາດໃຫ້ເຈົ້າເປັນຜູ້ຈັດການສາຂາ ໄປເປີດແຂວງນັ້ນແຂວງນີ້. ເຈົ້າບໍ່ເຂົ້າໃຈໂຕນີ້ເລີຍ ເຈົ້າຊິມາເປັນຜູ້ຈັດການຈັ່ງໃດ? ເຈົ້າເປັນຄົນຂາຍຂອງຢູ່ນີ້ ເຈົ້າກໍລົງທຶນຊື້ປຸ໋ຍໄປຂາຍເອງກໍຈົບເລີຍ ກະຈ່າຍພາສີຮ້ານເຈົ້າແມ່ນບໍ່? ຈະໃຫ້ຂ້ອຍໄປວຸ່ນວາຍເຈົ້າອີ່ສັງ ເຈົ້າເປັນຄົນຂາຍຂອງ. ຄັນເຈົ້າເປັນຄືຂ້ອຍວ່າ ເຮັດຕອນນີ້ ຂ້ອຍກໍໃຫ້ເຈົ້າໝົດທຸກຢ່າງ ຄົງຈະເປັນສາຂາຂ້ອຍ. ຄຳວ່າສາຂາຂ້ອຍບໍ່ແມ່ນເອົາປຸ໋ຍໄປຂາຍເດີ ຂ້ອຍບໍ່ໄດ້ຂາຍປຸ໋ຍ ໝາກກະນີນີ້ນະ ໝາກກະນີຂາຍນະໂຍບາຍຫ້າຂໍ້ເທົ່ານັ້ນ. ຟັງເດີ ຟັງເດີ ຄັນເຈົ້າເຮັດໄດ້ຕາມນີ້ໝົດ ເຈົ້າເອົາສາຂາໄປໂລດ ຂ້ອຍລົງທຶນໃຫ້ເຈົ້າໝົດ. ປຸ໋ຍກາເຟມັນເປັນທາງຜ່ານຊື່ໆ ເຂົ້າໃຈບໍ່? ຂ້ອຍບໍ່ໄດ້ຂາຍປຸ໋ຍກັບກາເຟ ຂ້ອຍຂາຍໂຕນີ້ກັບເຈົ້າ. ເອົາ ຟັງມາຕົງໆ ສຳນັກທຸລະກິດຄືຂ້ອຍນະ ເຈົ້າເຮັດໄດ້ ຂ້ອຍລົງທຶນໃຫ້ເຈົ້າອີກ ສາຂາສະຫວັນນະເຂດບໍ່ ສາຂາສາລະວັນ ເຊກອງ ຂ້ອຍລົງໃຫ້ເຈົ້າພ້ອມ ແຕ່ເຈົ້າຕ້ອງເປັນໂຕນີ້ໃຫ້ຂ້ອຍ ເຂົ້າໃຈເນາະ? ແຕ່ເວລາຈະເປັນໂຕນີ້ແລ້ວ ປຸ໋ຍມັນໄດ້ຂາຍບໍ່? ກາເຟໄດ້ຂາຍບໍ່? ຂາຍຫຍັງ? ຂາຍເບິດ ຂາຍແມ້ກະທັ່ງແກບ. ແຕ່ເຈົ້າພາໄປເອົາເຄື່ອງມືຂ້ອຍ ເອົາມາເຮັດຫຼິ້ນເວົ້າຫຼິ້ນນັ້ນ ມາເປັນເລື່ອງໃຫຍ່ໂຕ ຂ້ອຍເຈົ້າກໍໄດ້ກາຍເປັນຄົນຂາຍຊື່ໆ. Understand? ຂ້ອຍເປັນບໍລິສັດ ຄັນສາຂາຈະເປັນສາຂາບໍລິສັດ ແມ່ນຫຼືບໍ່ແມ່ນ? ບັດເຈົ້າພັດເອົາສາຂາບໍລິສັດມາເປັນຮ້ານຄ້າເຈົ້າ ແມ່ນບໍ່? ສ່ວນມາກຫັ້ນ ເມື່ອໄປຮ້ານຄ້າເຈົ້າ ເຈົ້າກໍຕ້ອງຂາຍປຸ໋ຍ ຂາຍກາເຟ ເອົາຕາຍຢູ່ຫັ້ນນະ ກັບປຸ໋ຍກັບກາເຟ ເພາະຕາຍກັບມັນນັ້ນແຫຼະ ວ່າແຕ່ວ່າ ຂ້ອຍບໍ່ໄດ້ສອນເຈົ້າແນວນັ້ນ ຂ້ອຍສອນເຈົ້າຄືອັນນີ້ ປຸ໋ຍເກົ່າກະເສດໂລກມີບັນຫາ ປ່ຽນປຸ໋ຍກາໃໝ່ມາ ຂ້ອຍກໍປ່ຽນໄດ້. ຟັງເດີ ຂ້ອຍບໍ່ໄດ້ໂງ່ເດ້ ຂ້ອຍສະຫຼາດລະດັບຊາດພຸ້ນນະ. ກາເຟວ່າເອັມມີບັນຫາ ຂ້ອຍປ່ຽນອີ່ຫຍັງມາກໍໄດ້ ແມ່ນຫຼືບໍ່ແມ່ນ? ເພາະວ່າຂ້ອຍຂາຍນີ້ ຂ້ອຍບໍ່ໄດ້ຂາຍໂຕຢູ່ໃນນີ້ ໂຕໃນນີ້ຄືກາເຟ ຄືປຸ໋ຍ ຄືຫຍັງ ຂ້ອຍບໍ່ໄດ້ພາເຈົ້າຂາຍໂຕນັ້ນ. ຊິເຂົ້າໃຈຫຼືບໍ່ ບໍ່ຈັກແຫຼະ ແຕ່ມາຮຽນເຂົ້າໃຈເພີ່ມເຕີມອີກ. ເອົາສ່ຳນີ້ພໍກ່ອນ ຈະໄດ້ໃຫ້. ເຂົ້າໃຈຫຼາຍມັນຊິໄຫ້ຊ້ຳ. ເອົາ ຟັງເດີ ຟັງເດີ ເຂົາບໍ່ໄດ້ຄິດຄືກັນ ເຂົາຄິດໃຫຍ່ລະດັບໂລກ. ເຈົ້າພັດປະເທດນ້ອຍໆໃນຫັ້ນນະ ເຈົ້າໄປຄິດແທນຂ້ອຍສູ່ລະດັບໂລກບໍ່ໄດ້. ຂ້ອຍຄິດຕ່າງກັບເຈົ້າເລີຍນະ. ແຕ່ຄັນເຈົ້າຊິໄປເຂົ້າໃຈຄືຂ້ອຍ ຂ້ອຍກໍຂະຫຍາຍໂລກທີສອງໃຫ້ເຈົ້າ ໂລກທີສາມໃຫ້ເຈົ້າ ຫັ້ນນະ ຄວາມໝາຍຫັ້ນນະ. ສະນັ້ນ ຂອງທີ່ມາຂາຍກໍຊິຂາຍເກີບ ຂາຍອີແຕະ ຂາຍມາມ່າ ປາກະປ໋ອງ ຂາຍປຸ໋ຍ 8 ກາ 100 ກາ ມັນຂາຍໄດ້ເບິດຢູ່ໃນນີ້. ຢ່າຊິຖືຕິດກາດຽວເດີ ເຂົ້າໃຈເນາະ? ນັ້ນແຫຼະທ່ານ ເຂົ້າໃຈໂດຍສະເພາະແລ້ວນະ ເຮົາຊິບໍ່ທຸກໃນຊາດນີ້. ອັນນີ້ເວົ້າແບບນັກເລງເດີນີ້. ຖ້າເຈົ້າເດີນນຳຂ້ອຍ ຂ້ອຍເຮັດເຈົ້າເປັນນັກທຸລະກິດໄດ້ເລີຍ. ຂ້ອຍບໍ່ໄດ້ສອນເຈົ້າເປັນພໍ່ຄ້າຂາຍປຸ໋ຍໃດ ເຂົ້າໃຈເດີ. ອ້າວ ຕ້ອງແຈ້ງໃຫ້ໄດ້ກ່ອນ. ເຂົ້າມາທາງນີ້. ອ້າວ ນີ້ເດີ ທຳອິດຈະໄປຂາຍຕົວຕໍ່ຕົວເນາະ ລອງເຮັດຕົວຕໍ່ຕົວໄດ້ປຶບແລ້ວ ພໍເປີດຕະຫຼາດຕົວຕໍ່ ຈະເບິ່ງສະເຕັບຂອງບໍລິສັດນີ້ນະ ຈະເຂົ້າໃຈວ່າເຂົາເຮັດເຂົ້າກັບຄົນໄດ້ນະ 3S 1P ນີ້ນະ. ເບິ່ງເດີ ນີ້ ທຳອິດນີ້ PS ນີ້ເຈົ້າຂາຍຕົວຕໍ່ຕົວ ພໍຂາຍຕົວຕໍ່ຕົວ ຕົວຢ່າງຄືໄຂ່ກ້ຽວ ໄປຂາຍປານນັ້ນກໍມີຄົນຊື້ກາເຟນຳນ້ອງໄດ້ຫັ້ນ 10 ບາດລະໄປລະມີໝົດເລີຍ. ບັດນີ້ຕໍ່ໄປ ໄປລົມກັບບ້ານນັ້ນ ແມ່ ແມ່ຢາກນັ້ນແມ່ນບໍ່ ຢາກຟັງປຸ໋ຍບໍ່ ຢາກໄດ້ປຸ໋ຍບໍ່ ຢາກກາເຟເພີ່ມບໍ່ ຫຼືແມ່ຢາກເປັນຕົວແທນຂາຍບໍ່? ຖ້າແມ່ເປັນຕົວແທນຂາຍຊີ້ແມ່ ແມ່ລົງທຶນຊື້ແມ່ ລອງເບິ່ງຈັກ 10 ຫໍ່ 20 ຫໍ່ ດຽວລູກຊິຂຽນໜັງສືບໍລິສັດ ໄປຮຽນກຳມະການ ແລ້ວໃຫ້ວິຊາການເພິ່ນລົງມາເປີດຕະຫຼາດກັບພາກລັດກັບແມ່ບ້ານ ແລ້ວເອົາຂອງແມ່ຂາຍ ແມ່ວ່າດີບໍ່? ເຂົາຈະເຮັດບໍ່ໄດ້. ເໝືອນຂ້າພະເຈົ້າໄປເປີດສະຫວັນນະເຂດ ເປັນຫຍັງຄືເກີດສະຫວັນນະເຂດ? ທຳອິດກໍໄປນຳຂ້ອຍຊື່ໆນີ້ໃດ໋ ເຊີຍໄປເຊີຍມາ ເຂົາກໍບອກວ່າໃຫ້ເຈົ້າ ແມ່ຊື້ແມ່ຊຸດໜຶ່ງ ແຟຣນໄຊໜຶ່ງ ແລ້ວລົງວຽກເອົາຂອງເຈົ້າໄປຂາຍ ກໍບອກແບບສາລະວັດນີ້ລະ. ສຸດທ້າຍຊື້ບໍ່ນີ້? ຊື້ກໍຂາຍໄດ້ອີກແມ່ນບໍ່? ຫັ້ນ ມັນມີຂັ້ນຕອນມັນ ທຸກທ່ານຈະໄປລັກ ແຕ່ຄັນລັກວົງຈອນເຈົ້າເຈັບເອງ. ນີ້ ທຳອິດນີ້ ຕົວຢ່າງຄືໄຂ່ແກ້ວໄປ ປະມານນີ້ ແຕ່ລະບ້ານ ບ້ານນີ້ເຂົາກໍ ທຳອິດເຮົາໄປຫາໄດ້ PS ນີ້ຄືເຮົາໄປຫາຕົວຕໍ່ຕົວ ຕໍ່ມາເຮົາກໍໄປເປີດຕະຫຼາດໃຫ້ເອີ້ນວ່າໂຮມເຊລ ໂຮມເຊລລະເອົາຕົວແທນຕົວນີ້ນະ ເອົາຂອງເຮົາມາຂາຍ. ອັນນີ້ ເຂົາກໍຈະໄປກັນຈັ່ງຊີ້ ເພິ່ນບໍ່ເອີ້ນ ແບບນີ້ບໍ່ພາເຮັດ? ເຂົາບໍ່ໄດ້ເອົາຂອງເຂົາໄປຂາຍໃດ໋ ຂ້ອຍຈັ່ງໄດ້ຄົນມາ ເພາະຂ້ອຍເອົາຄົນ ແຕ່ຂອງມັນຊິຂາຍ ເມື່ອຂ້ອຍມາແລ້ວປຶບ ເຂົາກໍສັ່ງຊື້ ແຕ່ຂອງເຮົາດີເດ້ ແມ່ນບໍ່? ກາເຟເຂົານຳຊື້ແມ່ນບໍ່? ຖ້າໄປຂາຍຂອງແມ່ນບໍ່ໄດ້ເລີຍມາ. ເອີ ຫັ້ນເນາະ ຄັນໄປຂາຍຂອງມັນເກີດກໍບໍ່ໄດ້ມາອີກ. ຂາຍເຮືອນກໍໄດ້. ໃຫ້ເຂົ້າໃຈຈັ່ງຊີ້ຊະເດີ ມັນແມ່ນເຮົາຢາກແຕ່ວ່າຂາຍຕາໂຕຫູຕັ້ງ ຈະບໍ່ມີທາງເກີດທຸລະກິດດອກ ອັນນັ້ນນະ ເຈົ້າເຂົ້າໃຈຜິດ. ນີ້ ຂ້ອຍໄປເຮັດນີ້ ທຳອິດກ່ອນ ຂ້ອຍກໍເອົາໃຫ້ລາວລົງທຶນປຶບ ຕໍ່ມາຂ້ອຍກໍພາລົງໂຮມເຊລ ເພິ່ນວ່າເປີດຕະຫຼາດເນາະ ກໍເອົາຂອງລາວກັບລາວນີ້ນະ ຂຶ້ນລົດລາວກໍໄປຂາຍນີ້ເດ້ ຂາຍເບິດ ຂາຍເບິດ ບາດຕໍ່ມາຈັ່ງນີ້ ຄືຍັງຢູ່ເຮັດຢູ່ນີ້ ຕໍ່ມາ OPP ບາດນີ້ ຈັດງານຢູ່ໃຫຍ່ຢູ່ນຳ ໃຫ້ລາວພາຄົນມາ ຖືກຂາຍຂອງ ເປັນຄົນຂອງລາວແມ່ນບໍ່? ຫັ້ນເດ ເອີ້ນວ່າ S1 ເຂົາຊ່ອຍແລ້ວເດີ ນີ້ເດີ S1 ໃຫ້ເຂົ້າໃຈຂັ້ນຕອນມັນກ່ອນ ມັນສຳພັນກັນໝົດທຸກອັນ. ບັດ S2 ນີ້ ເພິ່ນຈະໄດ້ເປີດຕະຫຼາດ ຕໍ່ມາ S2 ແມ່ນຕາມໄປວ່າ ເຮົາເອົາເຂົາເຂົ້າສູ່ພະນັກງານ ທຳອິດເຮົາກໍໄປຈັດ ເຮົາມີຕິງ ເຮົາມີຕິງນີ້ຕົວຕໍ່ຕົວ ອັນນີ້ແມ່ນສາລະວັດ S2 ບໍ່ທັນທຳແມ່ນບໍ່? ຍັງບໍ່ທັນທຳເລີຍ ມີແຕ່ S1 ຖືວ່າເຂົ້າໃຈເບິດແລ້ວຂັ້ນຕອນມັນ. ແຕ່ວ່າປາກຊ່ອງເຮົາ S2 ເບິດແລ້ວເນາະ ເພາະວ່າເຮົາເປີດ S1 ເປັນປີເດ້ ຈຳປາສັກຫັ້ນຈະໄດ້ເປັນ S2 ເບິດ ແຕ່ວ່າສາລະວັນຍັງເປັນ S1 ຢູ່. ນີ້ແຫຼະ ຫຼັງເດືອນ 7 ເດືອນ 8 ເປັນເລື່ອງເດີນ S2 ກັບເພິ່ນເນາະ. ເບິ່ງທ່ານເດີ S2 ເຮົາມີຕິງຄືກັນ ເອົາເຮືອນຂອງໃຜ ຂອງສະມາຊິກຕົວເຮົາ S1 ນີ້ນະ ທີ່ເຂົາຈະໄປເປັນເຮືອນເຮົາ ເຮືອນເຂົາ ເຂົາເອົາຄົນມານັ່ງຟັງເຮືອນເຂົານີ້ ເຮົາກໍໄປເວົ້າຕ່າງໆ ເພື່ອໃຫ້ຜູ້ນີ້ໄດ້ປະໂຫຍດ ເປັນສະມາຊິກຜູ້ນີ້ ນີ້ຂັ້ນຕອນມັນ ເອີ້ນວ່າເປັນການຂະຫຍາຍຄົນເຂົ້າມາຕາມນີ້ ແລະຕໍ່ມາບັດນີ້ ຫຼັງຈາກຕົວນີ້ແມ່ນຢູ່ເຮືອນຂອງສະມາຊິກແລ້ວ ຕໍ່ມາເປັນ OPP VIP ທີ່ເຮົາລົງແພ້ນັ້ນ ເປັນຫຍັງຄືນີ້ ເອົາຜູ້ນີ້ທີ່ເຮົາລົງໄປນະ ໃຫ້ຄະແນນເຂົາເຕັມ 1000 ແລ້ວເອົາເຂົາມາໄປຮັບໃບຢັ້ງຢືນ ເຂົ້າໃຈບໍ່? ແລ້ວເຂົາກໍມີບົດບາດກັບບໍລິສັດແມ່ນບໍ່? ບົດບາດກັບທີມໄດ້ເຫັນບັນຍາກາດແມ່ນບໍ່? ຫັ້ນນີ້ລະບົບມັນ ເຂົາກໍເຫັນ ເຫັນແລ້ວປຶບ ບັດນີ້ S2 ກໍມາເປັນເຊັນເຕີນີ້ເດ້ ເຊັນເຕີນີ້ແມ່ນແມ່ທີມຜູ້ບໍລິຫານຕ້ອງພາກັນຈັດເອງ ແລ້ວໃຫ້ຜູ້ນີ້ນີ້ນະ ເຂົາຈະມີບົດບາດກັບເຈົ້າ ອັນນີ້ ໂອ້ຍ ລອຍແພ ບໍ່ສົນໃຈ ສຸດທ້າຍມາເປັນເລາະຂາຍເອງຄືເກົ່າ ແລ້ວເວົ້າວ່າເຈົ້າຂອງເປັນນັກບໍລິຫານ ເວົ້າວ່າເຈົ້າຂອງເປັນນັກທຸລະກິດ ໄປຍາດກິນກັບຂອງສະມາຊິກເບິດແລ້ວ. ທຸກທ່ານເຂົ້າໃຈຜິດເດີ ຄັນເດີນຕາມລະບົບບັດນີ້ ມັນຈະບໍ່ໂຕເລີຍ ມັນມີແຕ່ຂ້ອຍເຮັດເອງເດ້. ເບິ່ງນີ້ ໂອເຄເນາະ ຕົວນີ້ S2 ເນາະ. ບັດ S3 ບັດນີ້ S3 ນີ້ ຕົວ S ທີ່ໄທຊັດເອີ້ນວ່າ student. Student ພາສາອັງກິດແປວ່າຫຍັງ? ແປວ່ານັກຮຽນ. ສະແດງວ່າເຮົາເປັນນັກຮຽນແມ່ນບໍ່? S3 ເຮົາເລີ່ມເປັນນັກຮຽນ ເລີ່ມຕົ້ນຈາກການ ເພິ່ນເລີ່ມໄປເປີດຢູ່ອຸບົນນີ້ລະ ເລີ່ມຮຽນ ເຮົາກໍເລີ່ມເປັນນັກຮຽນ ເລີ່ມ 16 ປີ ເລີ່ມຮຽນຕ່າງໆມານະ ເລີ່ມມາກັນໄປມາ ຄືເອີ້ນວ່າ student ເດີ. ຕົວນີ້ນີ້ຄືເອີ້ນວ່າຍົກລະດັບ ເອີ້ນວ່າປັ້ນນັ້ນແຫຼະ ປັ້ນເນາະ ເຂົາຂຶ້ນມາເນາະ. ໃຫ້ເຂົາເປັນຫຍັງ? ໃຫ້ເຂົາເປັນຄືກັບເຮົາ. ອັນນີ້ຍັງຢ້ານເຂົາເປັນຄືກັບເຮົາຢູ່ ຢ້ານເອື້ອຍຂາຍ ເພິ່ນວ່າ ເອີ້ນວ່າເອົາຄວາມຄິດພໍ່ຄ້າມາແຊກແຊງກັບທຸລະກິດເຂົາ ແລ້ວວ່າເຈົ້າຂອງຄິດຖືກ ຜິດເດີ ເຈົ້າບໍ່ໂຕ ເຈົ້າອັນນັ້ນບໍ່ໂຕ ບໍ່ແມ່ນຂ້ອຍເດ້. ຄວາມໝາຍນະ ສະນັ້ນເຈົ້າເອົາຄວາມຄິດເຈົ້າມາແຊກແຊງນຳບໍລິສັດບໍ່ໄດ້. ຕອນນີ້ມັນເປັນແບບນັ້ນ ເຂົາມາຮຽນກໍຢາກທຳໂຕລັດເຂົາຈັ່ງຊີ້ຢູ່. ຜິດແລ້ວ ຈະຕ້ອງສົ່ງເສີມເຂົາມັນສຸດ. ບັດນີ້ມາຮຽນມັນມີຫຍັງແດ່ບັດນີ້ເດີ ມາຍົກລະດັບ ມັນກໍໄດ້ມີ ມັນຈະມີ World PG ກໍຄືເຮົາໄປອຸບົນເດີຄັບເດ້ World PG ເດີ. ອັນນີ້ເປັນເປົ້າໝາຍຂອງ World PG ຄືການເປີດໂລກທຸລະກິດເຄືອຂ່າຍຂາຍຕົງຂອງພາສໂກລາ ໃຫ້ເຂົາເຫັນວ່າມັນຄືຫຍັງ ຄືຫຍັງ ໄປຈັ່ງໃດ ເພື່ອເປີດພູມຕ່າງໆ ທ່ຽວກໍທ່ຽວສ່ຳນັ້ນກ່ອນ ເພາະບາງຄົນເຂົາອາດຈະມີແຕ່ໜັງສືຜ່ານແດນໃບຂາວຊີ້ນະເນາະ ໃບຂາວຊື່ກໍໄດ້ນະ ເຂົາກໍພໍໄດ້ໄປເຫັນໄປເຫັນ ເອີ ເຂົາໄປນີ້ເນາະ ມ່ວນນີ້ເນາະ ເຂົາກໍຢາກໄປຕໍ່ຫັ້ນນະ. ຖ້າຈະໄປລັດຊວນໄປທ່ຽວໂລດ ເຂົາອາດຈະບໍ່ພ້ອມແມ່ນບໍ່? ເຮີ້ຍ ພາສປອດກໍ 4-5 ພັນແມ່ນບໍ່? ອັນນັ້ນນີ້ບໍ່ໄປຊ້ຳ. ອັນນີ້ເຂົາຈະບອກ ບາງຄົນວ່າເຂົາບໍ່ຢາກໄປນີ້ອາຈານ ເພິ່ນວ່າ ເຂົາຈະໄປຄົນບໍ່ດຽວໂລດ. ເຈົ້າເຂົ້າໃຈຜິດ ເຂົາບໍ່ໄດ້ພາເຈົ້າໄປທ່ຽວເດ້ ເຂົາພາໄປທ່ຽວ ເຂົາຢາກມາຢາມ ເພື່ອເຂົາຢາກປັ້ນຄົນໃຫ້ເຈົ້າເປັນທຸລະກິດ. ເຈົ້າເຂົ້າໃຈບໍລິສັດບໍ່? ເຂົາບໍ່ໄດ້ຕ້ອງການພາເຈົ້າໄປເລາະທ່ຽວ ຂ້ອຍບໍ່ມາຮັບຜິດຊອບຄວາມສ່ຽງກັບເຈົ້າ ຂ້ອຍຂີ້ຄ້ານຄືກັນເດ້. ແຕ່ບັງເອີນວ່າຂ້ອຍລົມກັບບໍລິຫານ ເຂົາເຂົ້າໃຈ ເຂົາເອົາໄປທ່ຽວຍ້ອນຫຍັງ? ຍ້ອນວ່າກັບມາໃຫ້ເຈົ້າໄປຕາມປັ້ນເຂົາເດີ ເຂົາມາຮອດປານນີ້ ເຂົາລົງທຶນພາສປອດແລ້ວເດີ ແມ່ນບໍ່? ໂອ້ ໃຜຊິລົງທຶນພາສປອດ 30 ພັນ ມາເຮັດດິນໄປເທື່ອດຽວ ແມ່ນບໍ່? ເຂົາຢາກໄປນຳເຈົ້າຕະຫຼອດຊີວິດແລ້ວ ເຈົ້າເຂົ້າໃຈບໍ່? ເພິ່ນຍັງຄິດວ່າເຂົາເປັນລູກຄ້າເລີຍ ກໍຖິ້ມໄປເລີຍ. ພາສາແບບວ່າມ່ວນ ໂງ່ຫຼາຍກໍເຊົາ ເຮັດບໍ່ໄດ້. ເຈົ້າບໍ່ເຂົ້າໃຈຂ້ອຍວ່າອ້າຍເຈົ້າເຮັດໄດ້ບໍ່ນະ? ເຈົ້າເຂົາມານັ່ງບອກວ່າເຈົ້າທຸກຄົນນັ່ງ ມື້ນີ້ແມ່ມີມັນນອນຢູ່ເຮືອນ ມານັ່ງໂຊອີກຄືນໜຶ່ງບໍ່ໄດ້ພັກ ມື້ອື່ນເອື້ອຍສີເດີ ເພິ່ນຊິບໍ່ຕາຍກ່ອນເຈົ້າ ເຂົາແນວນັ້ນ. ເຂົາເຮັດລວກໃຫ້ເຈົ້າເບິ່ງ ເຈົ້າຕ້ອງສັງເກດດີໆເດີ ແຕ່ເດີ ບໍ່ແມ່ນເຂົາຈະເອົາພາໄປທ່ຽວຊື່ໃດ ເຂົາກຳລັງສ້າງຄົນຊ່ອຍເຈົ້າ ແຕ່ເຈົ້າເຂົ້າໃຈຫຼືບໍ່ຊັ້ນເອງເດີ. ຕໍ່ມານະ ເຮົາກໍເລີຍເລີ່ມຕົ້ນຈາກ World PG ນີ້ກ່ອນ ເພື່ອເປີດພູມໜັງສືຜ່ານແດນໃບຂາວນີ້ນະ 3 ແສນ 4 ແສນນີ້ນະ ໄປກ່ອນກັບມາ ໂອ້ຍ ແລ້ວເຂົາກັບມາ ເຫັນບອກເປັນຫຍັງໄປທຸກຄັ້ງເຂົາຕ້ອງມີໂປຣທ່ຽວໂລດ ກໍເພາະວ່າເຂົາຢາກສອນຕໍ່ໃຫ້ເຈົ້າ ເພື່ອໃຫ້ເຈົ້ານີ້ນຳຄົນຂອງເຈົ້າມາປັ້ນເປັນສາຍຄົວເຈົ້າຫັ້ນ ເຂົາຄິດຈັ່ງຊັ້ນ ແຕ່ເຈົ້າຊິຄິດຈັ່ງໃດກໍບໍ່ຈັກ. ແຕ່ຄັນຄິດທັນກໍໂຕ ຄັນຄິດບໍ່ທັນກໍຕໍ່ໆຄືກັນເດ້. ຕັນກ່ອນ ບໍ່ທັນຕາຍດອກ ເອົາຕັນກ່ອນ ເອົາຕັນກ່ອນນະ ຕູດກໍໄດ້ ຕູດໄປ ບໍ່ທັນໂຕ ຕູດກໍໄດ້. World PG ບັດນີ້ ຫຼັງຈາກ World PG ໂອເຄ ພ້ອມບໍ່ ຢາກເດີນບໍ່ ເຂົາຈະມີ BTC ບັດນີ້ BTC ນີ້ກໍຄືຄອສທີ່ເຮົາຈະຮັບນັກຮຽນຕໍ່ໄປນີ້ແຫຼະ. BTC ມັນຈະມີຢູ່ຫ້າຄອສເດີ ຫ້າເທື່ອວ່າຊັ້ນຊະ BTC ຄອສດຽວແຫຼະ ແຕ່ຫ້າເທື່ອ ໜຶ່ງ ສອງ ສາມ ສີ່ ຫ້າ. ເປັນຫຍັງຄືຫ້າເທື່ອ ຄືບໍ່ເທື່ອດຽວ? ເຈົ້າບໍ່ເຂົ້າໃຈດອກ ເຈົ້າບໍ່ໄດ້ເຂົ້າໃຈໄວປານນັ້ນ. ຂະໜາດຫ້າເທື່ອກໍຍັງບໍ່ແມ່ນແຕ່ລະຄົນ ບໍ່ແມ່ນຫ້າເທື່ອທີ່ມາເນາະ. BTC ຈົບເອງ ຈົບແລ້ວບໍ່ທັນພໍ ຮອບໜ້າມາໃໝ່. ເປັນຫຍັງ? ມານຳໝູ່ ມາໃຫ້ເຂົ້າໃຈກ່ອນ ຈົບແລ້ວຮຽນໃໝ່ ຈົບຮຽນໃໝ່ ພຸ້ນແຫຼະ ເຂົາຈະຄ່ອຍໄດ້. ເພາະວ່າພວກນີ້ໝາຍວ່າຫຍັງ? ເຂົາຈະຮຽນ ຝຶກໃຫ້ເຮົາມີທັກສະຈັບໄມ ເວົ້າກັບໄມໄດ້ ສື່ສານກັບຄົນໄດ້ ຄ່ອຍໄປນະ ເລື້ອຍໆ. ມີໃຜໄດ້ມາຮຽນເທື່ອດຽວແລ້ວກໍເປັນ? ບໍ່ມີເດ້ເນາະ ມັນບໍ່ມີເດ້ເດີ. ທຸກທ່ານຕ້ອງເຂົ້າໃຈວ່າແມ່ນຫຍັງເນາະ ຕອນນີ້ BTC. ບັດຕໍ່ມາ ຕອນນີ້ຈົບ BTC ປຶບ ກໍເປັນ ATP ບັດນີ້. ATP ມັນກໍມີໜຶ່ງ ສອງ ສາມ ສີ່ ຫ້າ. ATP ຈົບປຶບແລ້ວ ຈັ່ງສາມາດຕັດສູດມ່ວງນີ້ໄດ້ ເຂົ້າໃຈເນາະ ຕັດສູດມ່ວງໄດ້ ຄືຕ້ອງຈົບ ATP ແລ້ວ. ຄັນ BTC ແມ່ນມັນຈະເປັນນີ້ ຕາມສີນີ້ ຕາມສີຂຶ້ນໄປບໍ ແຕ່ລະ S ແຕ່ລະມັນຄືຕາມສີເດີນີ້ ເບິ່ງຕົວນີ້. ດຽວມື້ນີ້ຊິເຂົ້າໃຈລວມເບິດດອກທຸກທ່ານ. ຄັນຈົບ ATP ແລ້ວຈັ່ງຕັດສູດມ່ວງນີ້ໄດ້. ອັນນີ້ຄືເອີ້ນວ່າພັດທະນາເຈົ້າຕົວນີ້ໃຫ້ຈັບໄມເປັນ ຕົວນີ້ໃຫ້ສາມາດເຂົ້າໃຈລະບົບຂັບເຄື່ອນລະອຽດເປັນ ແລ້ວກໍສາມາດເວົ້າໃຫ້ຜູ້ອື່ນຟັງໄດ້ຈັ່ງໃດ. ອັນນີ້ຄືເອີ້ນວ່າເຈົ້າມາເປັນຍົກລະດັບຂຶ້ນມາແຕ່ລະຂໍ້ ເອີ້ນວ່າ S3 ເຫັນບໍ່ S1 S2 S3 ມັນສຳຄັນກັນເບິດເດີ. ແລະສຸດທ້າຍ 1P ບັດນີ້ 1P ແມ່ນຫຍັງ? 1P ນີ້ແມ່ນ Plan Work ເນາະ. Plan Work ແປວ່າຫຍັງພາສາອັງກິດ? ແຜນວຽກແຜນງານເນາະ ເອົາໄປຕົງໆຊະ. ແຜນວຽກແຜນງານ ຢູ່ໃນນີ້ມັນຊິມີຫຍັງແດ່? ມັນຊິມີໃນກິດຈະກຳແຜນເວີກ ເຂົາຊິປະຊຸມ ແຕ່ວ່າທຸກເດືອນ ຕົວໃດປາຍເດືອນເນາະ ປາຍເດືອນເຂົາມີສະຫຼຸບ ຄືມື້ນີ້ກໍລວມແຜນເວີກເພິ່ນ ມັນກໍເປັນແຜນເວີກກັບປາຕີ້ໄປນຳ. ມັນຊິມີຫຍັງ? ມັນຊິມີໂປຣໂມຊັນ ທຸກຄັ້ງທີ່ມີຈະມີໂປຣໂມຊັນ ມີປາຕີ້ເດີ. ນີ້ຢູ່ໃນແຜນເວີກ ມັນຊິມີໃຫ້ເຮົາອັດຕະໂນມັດໄປເລີຍ. ອັນນີ້ເປັນຫຍັງ? ເປັນການມາວາງແຜນສະຫຼຸບເດືອນ 6 ວາງແຜນເດືອນ 7 ເດືອນ 8 ເດືອນ 9 ນີ້ຄືເຮົາ ເພື່ອຫຍັງ? ເພື່ອວຽກຫຼັກກະມີປະຊຸມກັນຕະຫຼອດ. ເມື່ອປະຊຸມກັນຕະຫຼອດ ທີ່ຈິງຕົວນີ້ມີແຕ່ບໍລິສັດທຳຜ່ານມາ ແຕ່ລະທີມບໍ່ເຫັນທຽບກັບທີມເຈົ້າຂອງເລີຍ ມີແຕ່ພວກເຄີຍຈັດຢູ່ໃນແບບເນາະ ສາມາດເຮັດໄດ້ທີມໃຜທີມມັນ. ແຕ່ວ່າເວລາລົງກໍຕ້ອງລົງກຸ່ມໃຫ້ເຂົາເບິ່ງ ເຂົາເບິ່ງຫຍັງ? ເຂົາເບິ່ງວ່າເຈົ້າເຮັດວຽກເປັນບໍ່ຊື່ໆ ໃຫ້ມັນເລິກ ໃຫ້ອາຍເຂົາ ອາຍໃຜ? ອາຍໃຜ? ອາຍປະທານບໍ? ບໍ່ໄດ້ເດ້ຕົວນັ້ນ ປະທານເຫັນປຶບ ເຂົາຮູ້ຈັກວ່າເຈົ້າເປັນວຽກ ເຂົາກໍຊິສົ່ງເສີມຕໍ່. ເວລາມາພັດທະນາ ໄຂ່ແກ້ວລົງອອນລາຍຕະຫຼອດ ເຂົາວ່າ ເອີ ໄຂ່ແກ້ວ ດຽວຊິໃຫ້ມາເປັນພຣີເຊັນເຕີກາເຟ. ເປັນຫຍັງ? ເຂົາເຮັດຕົວເອງມາເດ້. ເຂົາບໍ່ແມ່ນວ່າ ເອີຍ ແມ່ບ້ານມາເປັນພຣີເຊັນເຕີເດີ ເຂົາເອົາບໍ່ໄດ້ເດ້ ແມ່ບ້ານລາວບໍ່ໄດ້ເຮັດກັບຂອງມັນ. ໄຂ່ແກ້ວເຮັດ ໄຂ່ແກ້ວມາ. ຜູ້ໃດມັກໄລຟ໌ສົດຢູ່ບ້ານ ເຂົາເຮັດກັນຢູ່ແລ້ວຫັ້ນນະ ເຂົາມີຄວາມສາມາດເຮັດ ເຂົາຂາຍຂອງອອນລາຍ ເຂົາເອົາກາເຟໄປຂາຍ ມາເຮັດຢູ່ສະຕູນີ້. ອັນນີ້ພວກເຮົາບໍ່ໄດ້ພັກທາງໃດ ເຂົານັ່ງຖ້າເຮັດເຄິ່ງມຶງ ໃຫ້ໝູ່ນີ້ໄປອອນຊອນ ໄມ່ເອົາ ໂນ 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 ລຳຄານວ່າຕົງໆນີ້ ເຮັດເອງດີກວ່າ ເຄື່ອງກໍເຄື່ອງຂ້ອຍ ໄມ້ຂ້ອຍບໍ່ຢາກໃຫ້ຈັບຈະເປື້ອນ ໂພດໄປເວີຍ ອັນນາ ຊື່ໆດອກວ່າ. ໂອເຄ ທຽບວ່າຕົວນີ້ເຂົ້າໃຈໄດ້ເນາະ ອັນນີ້ຄືເອີ້ນວ່າມີງານ ເຫັນບໍ່? ງານກໍຕ້ອງຂຶ້ນແຜນຕາຕະລາງ ນີ້ ວາງແຜນຕົວນີ້ກໍເພື່ອເຮັດ S1 S2 S3 ນີ້ເດ້ ເວລາວາງແຜນແຕ່ລະເທື່ອ ເຫັນບໍ່? S1 ເປີດຕະຫຼາດ S2 ຕາມຕະຫຼາດ S3 ເປັນນັກຮຽນ ບັດມາວາງແຜນກໍວາງແຜນມາເຮັດຕົວນີ້ຄືເກົ່າ ເຫັນບໍ່? ຕາຕະລາງອອກເປັນເດີ ເຫັນບໍ່? ອັນນີ້ມັນກໍໝູນໄປໝູນມາ ໝູນມາໝູນໄປຢູ່ໃນນີ້ ເອີ້ນວ່າງານເນາະເດີ. ສະນັ້ນເມື່ອເຈົ້າມີແຜນງານ ເຈົ້າຕ້ອງເຂົ້າໃຈວ່າເຈົ້າເຮັດອີ່ຫຍັງ. ບາດນີ້ຂ້ອຍບັງຄັບໃຫ້ເຮັດແບນເນີກໍຍັງຄຽດຢູ່ ໂອ້ຍ ເຈົ້າມາເປັນກຳມະການບໍລິສັດຂ້ອຍວ່າຊັ້ນ ປະທານບອກໃຫ້ເຮັດແບນເນີ ປ່ຽນມາຄຽດ ຄືວ່າອັນນັ້ນ ຄືວ່ານີ້ ຄືບໍ່ເຊົາວ່າບໍ່ຫຼຽວຊິດີ ເຮັດກັບຄົນໄດ້ເຂົ້າໃຈ ຂ້ອຍບໍ່ໄດ້ວ່າຫຍັງເດ້ ຄວາມໝາຍນະ ອັນນັ້ນ ເຮັດຈັ່ງຊັ້ນ ມີບໍລິສັດອີ່ສັງ ຫ້ອງການໃດ ຫົວໜ້າບອກຄຽດ ຂຽນວຽກກໍຊິຍັງບໍ່ມີແຜນວຽກ ຕັ້ງແຕ່ໄດ້ເງິນເຂົາ ເຕັມຫຼືບໍ່ເຕັມ ແຕ່ວ່າບໍ່ພໍເນາະ ບໍ່ວ່າກໍບໍ່ເຕັມສອງຂໍ້ເລີຍເດີ. ເອົ້າ ໂອເຄ ມີງານເນາະ ໃຫ້ເຂົ້າໃຈມີງານກັນເດີ. ຕໍ່ມາມີເງິນ ບາດນີ້ ມີເງິນ ເງິນນີ້ນະ ເບິ່ງແລ້ວເດີ ດຽວ ເງິນນີ້ມັນມີ SLM ບວກ MLM ສອງຂໍ້ເດີ ເງິນເດີ. ນີ້ ເວລາເງິນນີ້ ເຈົ້າໄປເຮັດແຜນ SLM ບໍ່ ເຈົ້າກໍໄດ້ເງິນແຜນນີ້ ເຈົ້າເອົາຄະແນນມາລົງແຜນນີ້ ເຈົ້າກໍໄດ້ແຜນນີ້ ເຂົ້າໃຈຊີ້ຊະ. ບັດນີ້ແຜນ SLM ນີ້ ຖ້າເຈົ້າບໍ່ຂຽນແບນເນີ ບໍ່ໄດ້ເງິນເດີ ໄດ້ແຕ່ກຳໄລ ເທົ່ານັ້ນແຫຼະ ງ່າຍໆ. ຄັນ MLM ນີ້ບໍ່ຕ້ອງຂຽນກໍໄດ້ ເຂົາເອົາຄະແນນມາລົງ ກໍໄດ້ເງິນຄືເກົ່າ. ເຂົ້າໃຈຊີ້ເນາະ? ເອົາເຂົ້າກ່ອນ ດຽວຊິເຈາະເລິກເບິ່ງໜ້າເຮົາຄືຫິວເຂົ້ານີ້ ເບິ່ງຕົວນີ້ກ່ອນ ດຽວຂຶ້ນມາໃຫ້ເຈາະເລິກເດີ. ຕົວນີ້ເຂົ້າໃຈເດີເນາະ ດຽວຊິເຈາະເລິກແປັບໜຶ່ງ. ຕົວນີ້ມັນມີສອງຂໍ້ເດີ SLM ບວກ MLM ມັນຄົນລະກັດກອງກັນເລີຍ ກໍຄືເງິນ SLM ນີ້ ຄັນບໍ່ຂຽນແບນເນີອອກເປັນເລື່ອງເປັນລາວ ແມ່ນເຈົ້າໃຊ້ແຕ່ກຳໄລ ຂາຍຢ່າງອື່ນບໍ່ໄດ້. ປົກກະຕິມັນຊິມີຫຍັງແດ່? ມັນຊິມີເດີ ມັນຊິມີຄ່າວິຊາການ ຄ່າປະຊຸມ ຄ່າຄະແນນ EP ບັກຫຼາຍອັນນີ້ ເຂົາບໍ່ໄດ້ຈ່າຍເຈົ້າເດ້ ເຂົາຈ່າຍຄົນທີ່ຂຽນແບນເນີກັບຕຳແໜ່ງມັນເຖິງ. ຕົວນີ້ ຕົວ MLM ເອົາຄະແນນມາລົງ ເຈົ້າບໍ່ມາປະຊຸມຈັກເທື່ອກໍຢ່າ ຂໍແຕ່ວ່າສົ່ງເງິນມາຊື້ຂອງ ມັນຖືກຕາມຜັງ ໄດ້ເງິນຄືເກົ່າ. ເຂົ້າໃຈຊີ້ຊະ ຄວາມໝາຍນະ ມັນຄົນລະອັນກັນເດີ. ສະນັ້ນການໃຫ້ຂຽນແບນເນີ ເພາະວ່າເຂົາໃຊ້ເຈົ້າເອົາເງິນ SLM ຖ້າບໍ່ໄດ້ເອົາ ກໍບໍ່ເປັນຫຍັງ ເຂົາກໍບໍ່ວ່າຫຍັງ ເຂົາກໍບອກໄປຊັ້ນແຫຼະ ເພາະມັນຄືເຂົາບໍ່ໄດ້ຈ່າຍເຈົ້າດອກ ເພາະມັນດີ ເຂົາກໍໃຫ້ຄົນທີ່ສູງກວ່າເຈົ້າ ຕຳແໜ່ງສູງກວ່າເອົາ ເຂົາກໍເອົາຄືເກົ່າ ແຕ່ເຂົາບອກເຈົ້າຍ້ອນເຂົາຢາກໃຫ້ເຈົ້າໄດ້ ຈິງໆເຂົາອຸບໄວ້ກໍໄດ້ເດ້. ແຕ່ວ່າບໍລິສັດບໍ່ສາມາດນັ້ນເດ ເຂົາກໍໄປຮ້າຍຕໍ່ອີກວ່າ ເປັນຫຍັງຄືບໍ່ກະຈາຍຕໍ່ ມັນປະໂຫຍດເຂົາຕົວະຫັ້ນນະ. ຄັນບອກແລ້ວເຂົາບໍ່ເຮັດ ໂອເຄ ເອົາໄປ ຂອງຂ້ອຍຕ້ອງຈ່າຍໃຫ້ຢູ່ເດ ຂ້ອຍຈ່າຍໃຫ້ຜູ້ອື່ນຢູ່ແລ້ວ ຄວາມໝາຍນະ. ແຕ່ວ່າເຈົ້າຊິເອົາບໍ່ ຜູ້ຢູ່ລຸ່ມຫັ້ນເຮັດ ບໍ່ເອົາ ກໍຜູ້ນັ້ນເອົາໄປ ຄັນຊິເອົາ ຜູ້ນັ້ນໄດ້ນະ. ເອີ້ນວ່າ SLM ເດີ. ດຽວມື້ນີ້ກິນເຂົ້າແລ້ວຊິມາຕໍ່ຕົວນີ້ SLM ສ່ວນມີມ່ວນມີ ດຽວບອກກັນຕໍ່ອີກຊ່ວງໜຶ່ງເນາະ ເນາະ. ອ່ະ ຕອນນີ້ມອບໃຫ້ທາງ MC ເຮົາຕໍ່ ເອົາ ຕົບມືຈາກນັ້ນນະ. ກຳມະການໃໝ່ເລີ່ມເຂົ້າໃຈແລ້ວແຫຼະ. ວ່າຈັ່ງໃດ ໄຂ່ຫຍັງກໍ ໄຂ່ກັນ ໄຂ່ກັນ ກ່ກັນ. ໂອ້ ມື້ແລງນີ້ ບໍ່ແມ່ນມື້ແລງນີ້ບໍ່ ໄກ່ກັນຊິໄດ້ຂຶ້ນໄປເທິງຫ້ອງນີ້ ແລງຫຼືມື້ອື່ນ? ເອົາໄປສ້າງເບິ່ງແລ້ວເນາະ ນະຄັບ. ນີ້ຄືແນວທາງນະຄັບ ແນວທາງຂອງຜູ້ທີ່ຢາກເຂົ້າຮ່ວມທຸລະກິດຂອງພາສໂກລາວ ເປັນແນວທາງຕັ້ງແຕ່ເລີ່ມຕົ້ນ ເລີ່ມຕົ້ນກໍຄືພຸ້ນລະ ເມືອງອຸບົນ. ຜູ້ໃດໄດ້ໄປເມືອງອຸບົນແລ້ວ ມີໂອກາດເຂົ້າມາຮຽນນະຄັບ ມາຮຽນ BTC ກ່ອນ BTC ກັບຜົມນີ້ລະຊິຄັດ